ມຶງຊິອອກຫຼືບໍ່ອອກ? ເຈົ້າໜ່ອຍກໍວ່າ ກູບໍ່ອອກ ກູຊິກິນມັນ ກູຊິກິນມັນ ກູຊອມມັນມາດົນແລ້ວ ກູຢາກມັນ ຊີ້ແຫຼະ. ບາງເທື່ອກໍໄລ່ຊາມຊິອອກ ຢາກສູບຢາ ກໍໄປຫາຢາມາໃຫ້ສູບ. ກາບສະບາຍດີພໍ່ແມ່ພີ່ນ້ອງ FC ຂອງບ່າວທອງລອນເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ມື້ນີ້ບ່າວທອງລອນມາເລົ່າປະສົບການທີ່ເກີດຈາກຊີວິດຈິງເນາະ ທີ່ບ່າວລອນປະສົບພົບມາ ແລະກະມີຜູ້ໃຫຍ່ເນາະ ເຊັ່ນພໍ່ແມ່ ລຸງປ້າ ເວົ້າໃຫ້ຟັງເນາະ ກ່ຽວກັບຜີປອບ ພີ່ນ້ອງ ກ່ຽວກັບຜີປອບ. ມີໃຜເຊື່ອເລື່ອງຜີປອບແດ່ພີ່ນ້ອງ? ເຊື່ອເລື່ອງຫຼອນໆເນາະ ເຊື່ອເລື່ອງຫຼອນໆ ເຊື່ອເລື່ອງຫຼອນໆ ເຊື່ອເລື່ອງຜີປອບເນາະ ເຊື່ອເລື່ອງຜີ ຫຼືວ່າເລື່ອງລຶກລັບເນາະ ຫຼືວ່າເລື່ອງລຶກລັບ. ບ່າວລອນຂໍເກີ່ນກ່ອນວ່າ ເລື່ອງນີ້ເນາະ ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ. ໂປດໃຊ້ວິຈາລະນະຍານໃນການຮັບຟັງ ຮັບຊົມເນາະພີ່ນ້ອງ. ກະຂໍເຂົ້າເລື່ອງເລີຍເນາະພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນອາດຊິມີຄວາມເຊື່ອກ່ຽວກັບຜີເນາະ ກ່ຽວກັບເລື່ອງຂອງຜີ ຫຼືວ່າເອີ້ນວ່າຜີປອບນັ້ນເອງເນາະພີ່ນ້ອງ ຫຼືວ່າກ່ຽວກັບຜີປອບ. ຫຼາຍບ້ານຫຼາຍເມືອງກະອາດຊິມີເຫດການແບບນີ້ເນາະ ເລື່ອງຜີປອບອາດຊິປະສົບພົບພໍ້ກັບຕົນເອງເນາະ ຫຼືວ່າໄດ້ຍິນຈາກປາກພໍ່ປາກແມ່ ຫຼືວ່າປູ່ຍ່າຕາທວດເຄີຍເວົ້າໃຫ້ຟັງເນາະ ເລື່ອງຫຼອນໆ ເລື່ອງທີ່ວ່າກ່ຽວກັບຜີປອບຜີໂພງຈັ່ງຊີ້ນະພີ່ນ້ອງ. ມື້ນີ້ບ່າວລອນຊິມາເວົ້າເລື່ອງຜີປອບຢູ່ບ້ານບ່າວລອນເອງເນາະ ຢູ່ບ້ານບ່າວລອນເອງ ຢູ່ທາງເມືອງໂຂງເນາະ ແຂວງຈຳປາສັກເນາະ ຢູ່ບ້ານລອນເນາະ ຊື່ວ່າບ້ານລອນ ລອນໂລງເດີ ຂໍເອີ່ຍຊື່ເລີຍຊະເນາະ. ສຳລັບທ່ານໃດທີ່ວ່າ ທີ່ຢູ່ບ້ານຂອງບ່າວລອນເອງເນາະ ມາເຫັນຄລິບນີ້ກໍຕ້ອງຂໍໂທດຂໍອະໄພເນາະ ຂໍພາດພິງເຖິງ ຂໍເວົ້າເຖິງເລີຍເນາະພີ່ນ້ອງເນາະ ເພື່ອໃຫ້ເປັນເລື່ອງເລົ່າທີ່ວ່າ ເພື່ອຢາກໃຫ້ຖ່າຍທອດໃຫ້ທ່ານຜູ້ຊົມຫຼາຍຄົນທີ່ວ່າຢາກຟັງ ຫຼືວ່າຢາກຮັບຮູ້ເນາະ ພີ່ນ້ອງເນາະ. ຄັນບໍ່ເລົ່າ ຄັນບໍ່ເວົ້າ ກະບໍ່ມີໃຜຮູ້ເນາະ. ກະຖືວ່າເອົາປະສົບການຕົວຈິງເນາະ ທີ່ບ່າວລອນປະສົບພົບພໍ້ ແລະກະຈາກປາກພໍ່ປາກແມ່ລຸງປ້າອາວອາເພິ່ນເລົ່າມາເນາະ. ແລະຄວາມຈິງມັນກໍເປັນຈັ່ງຊັ້ນເນາະ ຖາມໃຜເບິດໝູ່ບ້ານ ເຂົາເຈົ້າກໍເວົ້າເນາະ ວ່າມັນມີຜີປອບຢູ່ຈິງເນາະ ແຕ່ກ່ອນເນາະ ແລະກະເຂົາເຈົ້າໃຫ້ອົບພະຍົບຍົກຍ້າຍໜີໄປຢູ່ບ່ອນໃໝ່ ເພາະວ່າໄປເຂົ້າຄົນ ໄປກິນຄົນເນາະ ພີ່ນ້ອງເນາະ. ລູກຫຼານແຖວບ້ານແຫຼະ ເຂົາເຈົ້າເສຍຊີວິດ ແລະເຂົາກໍຮູ້ໂຕວ່າຜູ້ໃດເປັນປອບ ແລະເຂົາກໍໄລ່ໜີເນາະ. ແລ້ວເລື່ອງຂອງເລື່ອງມັນກະມີຢູ່ວ່າ ຍ້ອນກັບໄປຕັ້ງແຕ່ບ່າວລອນກຳລັງເກີດຂຶ້ນມາ ຖືວ່າຍັງບໍ່ທັນໃຫຍ່ເນາະ ກໍປະມານ 4-5 ປີ ຍັງເປັນເດັກນ້ອຍຢູ່ຫັ້ນແຫຼະ ວ່າຊັ້ນຊະ ຍັງເປັນເດັກນ້ອຍຢູ່ເນາະ ເລື່ອງນີ້ເນາະ ກໍຄືມີຄົນຢູ່ບ້ານເນາະ ມີຄົນຢູ່ບ້ານ ທີ່ເຮືອນລາວຢູ່ໃກ້ກັບວັດ ນາລາວເປັນຄົນມີມູນຫຼາຍເນາະ ມີມູນມັງຫຼາຍເນາະ ມີໄຮ່ມີນາຫຼາຍກວ່າໝູ່ໃນບ້ານ ເປັນຄົນຮັ່ງຄົນມີຫຼາຍເຕີບແຫຼະ ມີໂຮງສີໃຫຍ່ເນາະ ມີໂຮງສີເຂົ້າ ແລະກະລ້ຽງເປັດລ້ຽງໄກ່ ເປັນຄົນມີອິດທິພົນພໍສົມຄວນເນາະ ພີ່ນ້ອງເນາະ ຖືວ່າມີຄົນນັບໜ້າຖືຕາ ແລະກະເປັນຄົນກວ້າງຂວາງພໍສົມຄວນນະພີ່ນ້ອງ ບໍ່ແມ່ນຄົນກໍໆແກ່ໆນະພີ່ນ້ອງ. ບ່າວລອນຂໍຕັ້ງຊື່ນາມສົມມຸດລາວວ່າ ອີຕາໄຊເດີພີ່ນ້ອງເດີ ອີຕາໄຊ. ລາວເປັນຄົນທີ່ວ່າ ຕັ້ງສະໄໝກ່ອນລາວເປັນຄົນຮຽນຂອງເນາະ ພີ່ນ້ອງເນາະ ຮຽນຂອງ. ເພ າະວ່າຄົນເປັນປອບນີ້ ອັນທີໜຶ່ງແຫຼະແມ່ນຮຽນຂອງພີ່ນ້ອງ. ຈຸດຫຼັກສຳຄັນແມ່ນຮຽນຂອງ ຮຽນສິ່ງຮຽນຂອງນີ້ແຫຼະ. ອັນທີສອງມາແລ້ວກໍແມ່ນວ່າ ຜິດຂອງເນາະພີ່ນ້ອງເນາະ ຜິດຂອງ. ກໍຄືຄົນແຕ່ກ່ອນເນາະພີ່ນ້ອງເນາະ ຄົນແຕ່ກ່ອນນັ້ນ ເຂົາເຈົ້າມັກຈະຮຽນຂອງ ຮຽນມົນ ຢູ່ຍົງຄົງກະພັນ ຮຽນມົນລຳ ພີ່ນ້ອງ ຮຽນມົນລຳ ຍິງໝໍ້ເຂົ້າແທງໝໍ້ອອກຈັ່ງຊີ້ ມະຫາສະເໜ່ ເຮັດໃຫ້ຄົນຕິດ ຄົນຫຼົງ ຄົນໄຫຼຈັ່ງຊີ້ນະພີ່ນ້ອງ. ມະຫານິຍົມຈັ່ງຊີ້ ຫຼືວ່າເຂົາຈະຮຽນເປັນປະເພດແບບວ່າສາຍລຳແຫຼະວ່າຊັ້ນຊະ ສາຍລຳ ຮຽນສິ່ງຮຽນຂອງຫັ້ນແຫຼະ. ມັນຈະອອກນອກແນວຈາກຮຽນສາຍຂາວ ກໍຄືຮຽນທັງສິນທັງທຳນະພີ່ນ້ອງ. ອັນນີ້ບໍ່ວ່າ ແຕ່ວ່າຮຽນສາຍລຳນີ້ ມັນແບບວ່າຮຽນສິ່ງຮຽນຂອງປ້ອງກັນ ຫຼືວ່າຖ້າຜິດໃຈກໍແມ່ນວ່າຮຽນມົນ ຖ້າເຮັດໃຫ້ຄົນຕາຍໄດ້ນະ ເວົ້າງ່າຍໆຊະ ເຮັດໃຫ້ຄົນຕາຍໄດ້. ມັນອາດຊິມີຢູ່ຄູ່ມື້ນີ້ ກໍຍັງມີຄົນຖ່າຍທອດ ແລະກໍຮຽນສືບຕໍ່ກັນມາກໍມີ. ບາງຄົນເຫັນບໍ່ ຮຽນສິ່ງຮຽນຂອງເນາະ ວ່າບໍ່ຖືກອົກຖືກໃຈຜູ້ໃດ ແບບວ່າ ເຊັ່ນຕົວຢ່າງໃນສາຍວຽກສາຍງານຈັ່ງຊີ້ ຢ້ານເດີນຢ້ານເຫຼືອກັນ ຢ້ານເປັນໃຫຍ່ເປັນໂຕ ຍາດຊິງຕຳແໜ່ງກັນຈັ່ງຊີ້ ກະເຮັດຂອງໃສ່ກັນຈັ່ງຊີ້ ເຖິງຂັ້ນເສຍຊີວິດ ເຖິງຂັ້ນຕາຍຈັ່ງຊີ້. ອັນນີ້ຄືເອີ້ນວ່າຮຽນສາຍລຳ ເກີດມີຄວາມໂລບ ຫຼືວ່າອິດສາລິດສະຍາຄົນອື່ນຈັ່ງຊີ້ ຫຼືວ່າໄປຈ້າງແມ່ໝໍ ຫຼືວ່າພໍ່ໝໍບ່ອນໃດບ່ອນໜຶ່ງທີ່ເຂົາເຈົ້າເປັນ ເອີ້ນວ່າຮຽນມົນສາຍລຳ ຮຽນມົນ ເອີ້ນວ່າຂ້າຜູ້ຂ້າຄົນກໍໄດ້ ວ່າງ່າຍໆຊະ. ຊຶ່ງມັນບໍ່ເປັນສິ່ງທີ່ທາງທີ່ບໍ່ດີນະ ວ່າຊະ. ເປັນສິ່ງທີ່ບໍ່ດີ ຖືວ່າມັນຢາກອອກນອກແນວໜ້ອຍໜຶ່ງເນາະ ພີ່ນ້ອງເນາະ. ແບບເປັນບົດຮຽນພ້ຽນໆນະພີ່ນ້ອງ ເປັນບົດຮຽນຫ້ຽນໆ ແບບເປັນຕາຢ້ານນະພີ່ນ້ອງ. ເປັນຕາຢ້ານ ໂດຍສະເພາະແບບວ່າຮຽນເຮັດຄົນແບບວ່າເອົາກະດູກຜີຕາຍໂຫງເຈັດປ່າຊ້າຈັ່ງຊີ້ ມາເສກມາເຮັດມົນຄາຖາອີ່ຫຍັງຕ່າງໆເນາະ. ຫຼືວ່າຮຽນແບບວ່າເສກໜັງຄວາຍເຂົ້າທ້ອງບໍ ຈັ່ງຊີ້ ເຮົາອາດຊິເຄີຍໄດ້ຍິນເນາະ. ຮຽນມົນແບບວ່າຢູ່ຍົງຄົງກະພັນ ຍິງໝໍ້ເຂົ້າແທງໝໍ້ອອກ ຈັ່ງຊີ້ ຮຽນຫວານຮຽນມົນນະ ວ່າຊັ້ນຊະ. ບ່າວລອນຂໍເວົ້າຈັ່ງຊັ້ນຊະ ໃຫ້ເຂົ້າໃຈແບບນັ້ນເນາະ. ບາດນີ້ມັນກະມີເນາະ ຕັ້ງແຕ່ກ່ອນນັ້ນ ມີຄູມີອາຈານຫຼາຍຄົນເນາະ ໄປຮຽນນຳພວກຂະເໝນແດ່ເນາະ ແບບເປັນກຳປູເຈຍເນາະ ເອີ້ນວ່າຮຽນນຳຂອມນຳຫຍັງຫັ້ນນະ ຕັ້ງແຕ່ສະໄໝກ່ອນເນາະ ຮຽນນຳພວກຊົນເຜົ່າລາວເທິງລາວສູງກໍວ່າກັນໄປແຫຼະ ເຂົາມີເດ້ແຕ່ກ່ອນເນາະ. ເຂົາເຈົ້າຢູ່ຕາມປ່າ ຕາມດົງ ຕາມໂພກ ຕາມຜາ ລ່າສັດເປັນອາຫານຈັ່ງຊີ້ ເຂົາເຈົ້າມີເວດມົນຂອງເຂົາໃດ໋ ຊຶ່ງທີ່ເຮົາບໍ່ຮູ້ ເຂົ້າປ່າເຂົ້າດົງ ປ້ອງກັນເຫດເພດໄພຕ່າງໆ ເສືອສິງກະທິງແລດ ຫຼືວ່າປ່າດົງພົງໄພ ພູດຜີປີສາດທີ່ວ່າມັນຫ້ຽນ ມັນບໍ່ຕະຫຼອດປອດໄພ ເຂົາເຈົ້າເພື່ອປ້ອງກັນຕົນເອງ ເຂົາເຈົ້າເປັນທະຫານແຕ່ກ່ອນ ຫຼືວ່າຂ້າເສິກສັດຕູ ມັນບ້ານເມືອງວຸ່ນວາຍ ເຂົາເຈົ້າຮຽນສິ່ງຮຽນຂອງປ້ອງກັນຕົວເອງ. ແຕ່ວ່າໃນການປ້ອງກັນນີ້ ມັນຊິມີທັງແບບວ່າຮຽນສາຍຂາວ ແລະກະສາຍລຳ. ສາຍລຳນີ້ມັນຊິໂຫດກວ່າສາຍຂາວ ແຕ່ວ່າເວົ້າເລື່ອງສັບພະຄຸນ ເວົ້າເລື່ອງລິດເດດ ທິດທະອຳນາດ ກໍບໍ່ສູ້ສິນສູ້ທຳສູ້ສາຍຂາວໄດ້ພີ່ນ້ອງ. ເວົ້າງ່າຍໆ ປຽບທຽບງ່າຍໆວ່າ ລະຄອນເລື່ອງໜຶ່ງ ຫຼືໜັງເລື່ອງໜຶ່ງຫັ້ນແຫຼະ ຈັ່ງໃດກໍພະເອກຊະນະໃນສຸດທ້າຍນະ ພະເອກກໍຊະນະ ວ່າຊັ້ນຊະ. ເພາະວ່າສິ່ງໃດກະຢ່າ ສິ່ງໃດກະຢ່າ ກໍບໍ່ສູ້ຄວາມດີພີ່ນ້ອງ. ຄວາມດີກັບຄວາມຊົ່ວ ປຽບທຽບງ່າຍໆ ຄັນວ່າຄວາມຊົ່ວຈັ່ງໃດມັນກະຊົ່ວເທົ່າວັນຍັງຄ່ຳ, ຄັນຄວາມດີເຮັດຈັ່ງໃດມັນກະດີພີ່ນ້ອງ. ເພາະວ່າເຮົາເຊື່ອໝັ້ນໃນການກະທຳຂອງເຮົາ, ເຮົາທຳດີມັນກະໄດ້ດີເນາະ, ທຳບໍ່ດີມັນກະ ຈິດໃຈເຮົາກະເສົ້າໝອງ, ຜູ້ໝູ່ບໍ່ຮູ້ ເຮົາກະຮູ້ໃນແກ່ໃຈເຮົາເອງ ເພາະເຮົາເປັນຜູ້ກະທຳເນາະພີ່ນ້ອງເນາະ. ແຕ່ວ່າເລື່ອງກຳນັ້ນມັນກະຊິຍ້ອນໃຫ້ຜົນຊ້າໄວກະຕາມເຫດປັດໄຈຂອງມັນເນາະພີ່ນ້ອງ. ອັນນີ້ກໍບໍ່ຂໍລົງເລິກເລື່ອງໂຕນີ້ເນາະ. ມານີ້ສະໄໝກ່ອນເຂົາເຈົ້າຮຽນເນາະ, ເຂົາຮຽນແລ້ວເຂົາຮັກສາບໍ່ໄດ້ພີ່ນ້ອງ, ຫຼືວ່າຮຽນມາແລ້ວຢາກລອງຂອງເນາະ, ຢາກລອງຂອງ ຢາກລອງເຮັດເບິ່ງນະ ວ່າງ່າຍໆຊະ, ຢາກລອງເຮັດເບິ່ງ. ບາດນີ້ຄັນເຮັດຜິດຄູຜິດອາຈານນີ້ກະເປັນໄດ໋ພີ່ນ້ອງເອີຍ, ເປັນປອບພີ່ນ້ອງ ເປັນປອບ. ບາງເທື່ອກະຜູ້ຍິງກະຮຽນຄືກັນພີ່ນ້ອງ, ຜູ້ຍິງກະຮຽນຄືກັນ. ເຂົາເອີ້ນວ່າຮຽນມົນຂອງໃຫຍ່ນະພີ່ນ້ອງ, ຮຽນມົນຂອງໃຫຍ່. ເວົ້າງ່າຍໆຊະ ຮຽນມົນຂອງໃຫຍ່. ທ່ານຜູ້ຊົມເຂົາຄົງຈະ ບ່າວລອນຄົງຈະບໍ່ເວົ້າແຈ້ງເນາະ, ບໍ່ເວົ້າແຈ້ງຊັດເຈນປານໃດເນາະ, ກໍເຂົ້າໃຈເອງ. ຮຽນມົນຂອງໃຫຍ່ ຈັ່ງໃດວ່າຊັ້ນ, ຮຽນມົນຂອງໃຫຍ່ ຂອງໃຫຍ່ໃນທີ່ນີ້ກໍຄືຮຽນແບບຄ້າຍໆແບບມະຫາສະເໜ່ ຍອດມະຫານິຍົມນີ້ແຫຼະ. ຄືພວກທີ່ວ່າເຂົາເຈົ້າສະໄໝກ່ອນເນາະ, ພວກເຂົາເຈົ້າເປັນຄົນແບບວ່າ ຂໍອະໄພນຳເນາະ, ອາດຊິຖືກກັບຜູ້ໃດກະແລ້ວແຕ່ເນາະ, ອັນນີ້ບໍ່ໄດ້ວ່າກັນ. ເປັນກະຫຼີ່ເນາະ, ເປັນໂສເພນີ, ເປັນສາວຫາເງິນຕາມຕອກຊອກຊອຍ ຫຼືວ່າຮັບແຂກຮັບຄົນອີ່ຫຍັງຕ່າງໆ, ເປັນຄົນທີ່ວ່າຜູ້ສາວໃຫ້ບໍລິການບໍ່ຫຍັງບໍ່ຊີ້ນະ. ຄືສະໄໝກ່ອນນີ້ ເຂົາເຈົ້າຊິໄປໃຫ້ບໍລິການ ຄືເຮົາເຄີຍເບິ່ງໜັງນະ ວ່າງ່າຍຊະ, ເບິ່ງລະຄອນນະ ອັນເປັນແບບດຽວ ຄ້າຍໆແບບດຽວກັນ, ຊີວິດຈິງກໍແບບນັ້ນ. ໄປໃຫ້ບໍລິການທະຫານ ຈັ່ງຊີ້ນະ, ຄືແຕ່ສະໄໝກ່ອນ ທະຫານທີ່ເຂົ້າມາຮຸກຮານປະເທດລາວບໍ, ທະຫານທີ່ວ່າຢູ່ ມັນໂຫຍຫິວເດ້ພວກນີ້ ໂຫຍຫິວເດ້, ຕ້ອງການຊູ້ສາວຈັ່ງຊີ້. ບາງເທື່ອກໍເປັນຂ້າເສິກສັດຕູເນາະ, ເປັນສາຍເສິກຈັ່ງຊີ້. ບາດນີ້ກໍມີຝ່າຍກົງກັນຂ້າມ ຝ່າຍສັດຕູຈ້າງແມ່ຍິງຄົນນີ້ໄປ ກໍຫວ່ານວາດລ້ອມສະເໜ່ໃຫ້ຫຼົງໄຫຼ ມັກຮັກ. ເວົ້າງ່າຍໆວ່າເຫັນຜູ້ຍິງຄົນນັ້ນນະ ຄັນວ່າເຫັນຂອງກໍແມ່ນຂອງໃຫຍ່ນະ ເວົ້າງ່າຍໆຊະ, ເຫັນຂອງໃຫຍ່ ເຫັນຂອງໃຫຍ່. ທີ່ຈິງມັນກໍບໍ່ໄດ້ໃຫຍ່ດອກ ມັນກໍສ່ຳທີ່ເຮົາເຫັນແຫຼະ, ແຕ່ວ່າມັນພາບລວງຕາ. ຄົນຂີ້ຮ້າຍ ຂີ້ຮ້າຍກໍວ່າງາມ ໃນສາຍຕາຂອງຜູ້ທີ່ເສກສົມ ໃນສາຍຕາຂອງຜູ້ມັກຫັ້ນນະ. ເວົ້າງ່າຍໆ ຄ້າຍໆຄືແມ່ຍິງ ຫຼືຜູ້ຊາຍກໍຄືກັນ, ເຮົາເບິ່ງຍາມກາງຄືນນີ້ ໃນຍາມລາຕີນີ້ ຂີ້ຮ້າຍກໍຄືງາມເດ້ພີ່ນ້ອງ, ແບບຄ້າຍໆແບບສາວຫາງເຄື່ອງນະພີ່ນ້ອງ. ກໍມີຜູ້ຈົບຜູ້ງາມກໍບໍ່ວ່າກັນເນາະ, ເຮົາກໍບໍ່ແມ່ນວ່າຊິງາມບໍ່ຊິຫຼໍ່ອີ່ຫຍັງດອກ, ແຕ່ວ່າໃນສາຍຕາຂອງເຮົາ ເບິ່ງໃນຄົນໃນຍາມກາງຄືນນີ້ງາມໃດ໋. ຂີ້ຮ້າຍກໍຄືງາມ, ເພດແຕ່ງເອເຂົ້າໄປກໍຄືງາມ, ຫຼົງໄຫຼສະເໜ່. ເຂົາເຈົ້າຮຽນສິ່ງຮຽນຂອງ, ຂະໜາດໝໍຫຼົງໝໍລຳເຂົາເຈົ້າກໍຍັງຮຽນສິ່ງຮຽນຂອງຄືກັນໄດ໋ພີ່ນ້ອງ. ໃຫ້ຄົນຮັກຄົນນິຍົມຊົມຊອບ ມີ FC ຈັ່ງຊີ້ນະ, ຮ້ອງລຳໄປເຖິງຂັ້ນສຽງບໍ່ມ່ວນກໍຄືມ່ວນ. ທ່ານຜູ້ຊົມກໍມັກໃນນ້ຳສຽງ ໃນອອດອິນ ມະໂນລົດ ແນວວ່າງ່າຍໆຊະ, ຈັກຊິໃຊ້ສັບແບບໃດ ເພື່ອຊິໃຫ້ມັນສຳນວນມັນສອດຄ່ອງເນາະ. ສວດຊົງອົງແອວວາດວິວ ນ້ຳສຽງບໍ່ມ່ວນກໍຄືມ່ວນແຫຼະໃນຫູ ແລ້ວວ່າແຕ່ຟັງໄປ ເຂົາຈະມີຂອງເລີຍພີ່ນ້ອງ. ມີສິ່ງມີຂອງ ເຂົາຮຽນມົນຮຽນລຳໄດ໋, ຮຽນແຕ່ກີ້ນະ. ບັດນີ້ຫັ້ນຜູ້ສາວນີ້ໃຫ້ບໍລິການເນາະ, ຂ້າທາດກຳມະກອນກໍວ່າກັນໄປ ຄືສະໄໝບູຮານແຕ່ກ່ອນ. ຫຼືວ່າໃຫ້ແກ່ອາມາດລາຊະວັງ ຫຼືວ່າມີມັນໃນພະລາຊະວັງແຕ່ສະໄໝກ່ອນເນາະ ມັນຊິມີນາງນົມ ນາງບຳເລີໃຫ້ບໍລິກົງບໍລິການເນາະ ມີເບິດ ກະແກ່ຍາວມາ. ຄັນກະວ່າສົບ ກະດີກະເອີ້ນວ່າຫາກິນຕາມຕອກຊອກຊອຍຕ່າງໆ ຕາມສະລຳ ຕາມຄະມານິຄົມ ໝູ່ບ້ານ ຊອຍ. ຄັນໃນເມືອງເຮົາກະແມ່ນວ່າເປັນຕາມແຕ່ຊອຍ ຕາມຮ້ານ ຕາມໂຮງຕ່າງໆ ເອີ້ນສາວບໍລິການເນາະ. ເວົ້າງ່າຍໆຊະ ເວົ້າຫຼາຍຄວາມໝາຍ ສາວບໍລິການນີ້ກະດີເນາະ ເວົ້າ ເຮົາເຄີຍເວົ້າຕິດປາກວ່າກະດີ. ແຕ່ວ່າຄັນພາສາອັນບູຮານເພິ່ນເອີ້ນວ່າໂສເພນີນີ້ ເອີ້ນວ່າ ກະຈະຍົກລະດັບຂຶ້ນມາອີກໜ້ອຍໜຶ່ງ ກະຄືໃຫ້ບໍລິການຊັ້ນຜູ້ດີ ຊັ້ນຜູ້ໃຫຍ່ ຜູ້ທີ່ມີໜ້າມີຕາ ຂາດອາມາດລາຊະມົນທຽນຈັ່ງຊີ້ນະ ຕົວຢ່າງວ່າຊີ້ ທ່ານຜູ້ໃຫຍ່ ເອີ້ນວ່າ ຄືເອີ້ນວ່າມີເກດລະດັບສູງຂຶ້ນມາແດ່ໜ້ອຍໜຶ່ງ ຖືວ່າຈ້າງຄ່າໂຕກະແພງວ່າຊັ້ນຊະ. ໄປຮ້ອງ ໄປລຳ ໄປເຕັ້ນ ໄປອ່ອນ ໄປໜີບບີບ ໄປນວດ ກະວ່າກັນໄປ ໄປໃຫ້ບໍລິການບຳເລີ ໃຫ້ເສກສົມ ໃຫ້ມີຄວາມສຸກ ຄ່າໂຕກະແພງໄດ໋. ອັນນີ້ກະຍົກລະດັບເກດມາດີກວ່າກະດີໜ້ອຍໜຶ່ງ. ຈັ່ງຊັ້ນ ມັນມີແຕ່ລະດັບຂອງເຂົາ. ອັນນີ້ເວົ້າໄປແລ້ວມັນຊິຍາວເນາະ. ບາດນີ້ເຮົາເວົ້າເລື່ອງການຮຽນສິ່ງຮຽນຂອງນີ້ ເຂົາເຈົ້າຮຽນແຕ່ກ່ອນ ບາງເທື່ອກະສັກລາຍ ສັກໝວກເຫຼັກໃສ່ຫົວ ແລະກະສັກຂາລາຍ ຂາລາຍແຫຼະ ເພື່ອຍົງຄົງກະພັນ ດ້ວຍຄວາມເຊື່ອເຂົາແດ່ເນາະ ແລະກະໃຈມັກແດ່. ຄັນແມ່ຍິງນີ້ກະ ເຂົາກໍມີຜະຫຍາເວົ້າໃສ່ກັນໄດ໋ພີ່ນ້ອງ. ຄັນແມ່ຍິງບໍ່ຄ້ຽວໝາກນີ້ ເປັນຜູ້ສາວກໍຄ້ຽວໝາກຄືສະໄໝກ່ອນ. ຄືເຄີຍເຫັນບໍ່ ໜັງອີນາກບໍ່ ໜັງບູຮານທີ່ອັນພີ່ນ້ອງຊາວໄທເພິ່ນສະແດງ ກະຄວາມຈິງແບບນັ້ນ. ສະໄໝບູຮານ ແມ່ຍິງຈະຄ້ຽວໝາກ ປາກຈະລ່ຳ. ຜູ້ຊາຍເຂົາຈະມັກເວົ້າໃສ່ຜູ້ຍິງວ່າ ຄັນປາກບໍ່ລ່ຳແມ່ນບໍ່ງາມ, ຄັນປາກລ່ຳກະຖືວ່າງາມ. ຄົນບູຮານແຕ່ກ່ອນ ກໍຈຶ່ງມີຜະຫຍາເວົ້າໃສ່ຜູ້ຍິງໄດ໋. ຄັນຜູ້ຊາຍເຫັນແມ່ຍິງມານັ່ງໃກ້ ກໍຈະມີຜະຫຍາເວົ້າໃຫ້ເນາະ. ໝາກບໍ່ຄ້ຽວ ປາກເປົ່າບໍ່ມີແດງ ແມ່ນຊິມີເຕັມພາ ບໍ່ຮ່ອນແດງເອງໄດ້. ຄົນບໍ່ກິນໝາກ ປາກຂາວຟັນຊ້າງ ສົບຂາວຟັນຈາງປາງ ປານຜີກະສືເລີຍໝໍ. ປາກບໍ່ແດງ ແປ້ງບໍ່ຜັດ ໜ້າຜາກມັດປານຄາງລາຍ. ສື່ຄວາມໝາຍວ່າ ຜູ້ຍິງຫັ້ນ ຖ້າວ່າປາກລ່ຳຫັ້ນ ເປັນຄົນຮູ້ຈັກວຽກຈັກການ ວຽກງານການຊານນີ້ ບໍ່ຂາດຕົກບົກຜ່ອງ ເປັນຄົນດຸໝັ່ນ ປາກລ່ຳຄ້ຽວໝາກ ແມ່ນວ່າງາມນະ. ຄວາມໝາຍເຂົາເຈົ້າເວົ້າຫັ້ນ ຄືແຕ່ສະໄໝກ່ອນຈະເປັນແນວນັ້ນ. ເພາະສະນັ້ນແລ້ວ ຜູ້ຍິງສ່ວນໃຫຍ່ຈຶ່ງວ່າຄ້ຽວໝາກ. ທີນີ້ຜູ້ຍິງກໍຈະເວົ້າໃສ່ຜູ້ຊາຍຄືນໄດ໋ ຈະເວົ້າຜະຫຍາໃສ່ຜູ້ຊາຍຄືນໄດ໋. ຂາບໍ່ມີດາຍ ຜູ້ສາວບໍ່ໃຫ້ກາຍ ຂາຂາວມານັ່ງໃກ້ ໝິນຄາວຮາກຊິອອກ ຂາລາຍມານັ່ງໃກ້ ຫອມເນີຍອົມກະບໍ່ປານ. ຜູ້ຍິງກໍຈະເວົ້າໃສ່ຜູ້ຊາຍແບບນີ້. ຄັນຂາຂາວຈອນພອນແລ້ວບໍ່ມີອົມ ບໍ່ມີລາຍແລ້ວກະບໍ່ງາມໄດ໋ພີ່ນ້ອງ. ເພາະສະນັ້ນແຫຼະ ຜູ້ຊາຍບູຮານຈຶ່ງພາກັນໄປສັກລາຍ ໃຫ້ວ່າລາຍເບິດຂາເບິດແຂງ. ເຂົາເອີ້ນວ່າຜູ້ບ່າວຂາລາຍ. ບໍ່ແມ່ນວ່າຮຽນແຕ່ວ່າຂາລາຍເທົ່ານັ້ນໄດ໋, ສັກໃຫ້ເພື່ອໃຫ້ຈົບໃຫ້ງາມ ເປັນສິລະປະເທົ່ານັ້ນ. ສັກກ່ຽວຂ້ອງກັບຮຽນສິ່ງຮຽນຂອງນຳແບບນີ້ນະພີ່ນ້ອງ. ຄົນບູຮານບາງຄົນສັກຕັ້ງແຕ່ເຫງົ້າຂາໄປຮອດບີແຂ້ງພຸ້ນ ຂາລາຍເບິດໂຕ. ບາງຄົນກໍມັກຜູ້ທີ່ເບິດໜ້າເບິດຕາສັກລາຍ. ອັນນີ້ບໍ່ຮູ້ວ່າສັກເພື່ອຄົງ ເພື່ອຄວາມຈົບຄວາມງາມ ຫຼືວ່າສິລະປະຊື່ໆບໍ່ ແຕ່ວ່າຄວາມໝາຍຂອງຄົນແຕ່ກີ້ຮຽນສິ່ງຮຽນຂອງກໍສັກລາຍພ້ອມ. ສັກບໍ່ແມ່ນສັກທຳມະດາໄດ໋ ລົງສິ່ງລົງຂອງໃສ່. ອັນນັ້ນຄືຄວາມໝາຍຂອງເພິ່ນເນາະ ຂອງບ່າວລອນທີ່ວ່າເວົ້າມາເລົ່າສູ່ຟັງເນາະ. ບັດທີນີ້ຮຽນໄປແລ້ວ ອັນຜິດສິ່ງຜິດຂອງເລີຍບັດນີ້ ຮັກສາບໍ່ໄດ້ເດ້. ບາງເທື່ອຮຽນມາແລ້ວກະຢາກລອງຂອງເນາະພີ່ນ້ອງ ຢາກລອງຂອງ. ໄປລອງກັບຜູ້ກັບຄົນກັບສັດສາວາສິ່ງ. ພໍລອງເສັດແລ້ວມັນກະເລີ່ມຫ້ຽນແລ້ວບາດນີ້ ເລີ່ມຢາກລອງຂອງອີກເນາະ ວ່າຕົວເອງກະເກັ່ງກາດສາມາດ ເກີດຄວາມປະໝາດຂຶ້ນໄດ້ບາດນີ້. ເອົາໄປເອົາມາວ່າເກີດເປັນປອບບາດນີ້ ຫາກິນຜູ້ກິນຄົນໄດ້ແນວນີ້ຫັ້ນນະ. ບາດນີ້ຄືວ່າ ຄືຕາໄຊນີ້ເນາະ ທີແລກເຂົາກໍບໍ່ຮູ້ລາວເນາະ ທີແລກເຂົາກໍບໍ່ຮູ້ລາວວ່າລາວເປັນເນາະ. ບາດນີ້ໄປເຂົ້າລູກເຂົາເຈົ້າຢູ່ໃນບ້ານເນາະ ໄປເຂົ້າລູກເຂົາເຈົ້າຢູ່ໃນບ້ານ ແລ້ວກໍຫຼາຍໆຄົນແຫຼະທີ່ເສຍຊີວິດ. ແຕ່ວ່າແລກໆນີ້ກໍບໍ່ອອກປາກວ່າເປັນເພິ່ນເນາະ ວ່າເປັນເພິ່ນ ມີແຕ່ບອກວ່າຢູ່ບ້ານທົ່ງ ເພາະວ່າເຮືອນລາວຢູ່ບົນທົ່ງເດ້. ເພາະວ່າເວລາປອບເຂົ້າເນາະ ເຂົາຈະມີໝໍພະທຳໃນບ້ານນັ້ນເນາະ ຫຼືຄູບາອາຈານກໍແລ້ວແຕ່ ຜູ້ທີ່ວ່າສາມາດມີສິ່ງມີຂອງເປັນສາຍຂາວນະ ໄປໄລ່ຜີປອບອອກເນາະ ເຮັດພິທີຫຍັງຕ່າງໆ ເພື່ອຂັບໄລ່ຜີສາງຄາງລາຍອອກຫັ້ນນະ ຈາກຜູ້ທີ່ຖືກເຂົ້າຫັ້ນເນາະ. ທີນີ້ເຂົາກໍສອບຖາມສຳພາດ ໃຫ້ເວົ້າງ່າຍໆຊະ ວ່າມຶງມາແຕ່ໃສ? ມຶງເປັນຫຍັງຈະມາເຂົ້າເຂົາ? ມຶງແມ່ນໃຜ? ມຶງບອກມາເບິ່ງ. ເພາະວ່າຄັນຄົນຈິດອ່ອນໃຈອ່ອນແລ້ວຫັ້ນ ແມ່ນວ່າເປັນຄົນຂີ້ກົວ ຢ້ານໆ ຫຼົງໆ ລືມສະຕິ ສະມາທິ ຫຼືວ່າເອີ້ນວ່າຄົນທີ່ມີກາຍວິປະລິດ ຈິດວິປະລາດ ຫຼືວ່າເປັນຄົນບ້າໝູ ບໍ່ເປັນຄົນສົມປະກອບ ຄົນຈິດບໍ່ດີບໍ່ ຈັ່ງຊີ້ນະ ເປັນຄົນຂີ້ຢ້ານ ເປັນຄົນຈິດອ່ອນຈັ່ງຊີ້ ສິ່ງເຫຼົ່ານີ້ຈະເຂົ້າງ່າຍເລີຍ ເປັນພວກສິ່ງທີ່ເຮົາບໍ່ເຫັນນີ້ນະ ຈະສິງຮ່າງ ຈະເຂົ້າງ່າຍ ຈະຄອບຄຸມເຮົາໄດ້ງ່າຍ ວ່າຊັ້ນຊະ. ຫຼືວ່າຜູ້ຫຼາຍຄົນໃດທີ່ວ່າເຄີຍຖືກເຂົ້າແລ້ວ ແມ່ນເຂົ້າຕະຫຼອດ ເປັນຕະຫຼອດ. ບາດນີ້ມີມື້ໜຶ່ງໄປເຂົ້າຄົນຢູ່ຫົວບ້ານເນາະ ຫົວບ້ານ. ບາດນີ້ໄປເຂົ້າແລ້ວເຂົາສອບຖາມ ມຶງຊິອອກຫຼືບໍ່ອອກ? ຈັກໜ່ອຍກໍວ່າ ກູບໍ່ອອກ ກູຊິກິນມັນ ກູຊິກິນມັນ ກູຊອມມັນມາດົນແລ້ວ ກູຢາກມັນ ຊີ້ແຫຼະ. ບາງເທື່ອກໍໄລ່ຊາມຊິອອກ ຢາກສູບຢາກໍໄປຫາຢາມາໃຫ້ສູບ ພັນຢາໃຫ້ສູບ ທັງໆທີ່ເປັນເດັກນ້ອຍ 5-6 ປີໃດ໋ ບາງເທື່ອ 2-3 ປີ ເຂົາພັນຢາໃຫ້ສູບເລີຍໃດ໋ພີ່ນ້ອງ. ພັນຢາໃຫ້ສູບ ແຕ່ເຂົາບໍ່ເອົາຢາໃຫ້ສູບໃດ໋ ຢາເສັ້ນຢາຫຍັງ ເອົາຢາອີ່ຫຼີ ແບບຄົນເຮົາສູບ ເອົາບັກພິກພຸ້ນ ພັນໃສ່ໃບຕອງ ຫຼືວ່າໃສ່ເຈ້ຍໃຫ້ສູບ ເພາະວ່າເຂົາວ່າໃຫ້ຜີສູບເນາະ. ບາງເທື່ອກະຊາມຊິອອກນີ້ເປັນຊົ່ວໂມງກໍມີ ບາງເທື່ອຫັ້ນຈິດບໍ່ແຂງເນາະ ຄົນເຮົາຫັ້ນ ເວລາສິ່ງຂອງມັນເຂົ້າດົນຫຼາຍມັນກໍເມື່ອຍແຫຼະເນາະ ບາງເທື່ອກໍເຖິງຂັ້ນເສຍຊີວິດໄປເລີຍ ເຂົາກໍວ່າປອບກິນຫັ້ນແຫຼະ ເວົ້າງ່າຍໆຊະ ເພາະວ່າໄລ່ບໍ່ອອກເດ້ ໄລ່ບໍ່ອອກ. ມື້ນີ້ໄລ່ບັກດົນໆເນາະ ມື້ນັ້ນເນາະ ທີ່ໄປເຂົ້າຄົນຫົວບ້ານເນາະ ໄປເຂົ້າລູກເຂົາ ໄລ່ຈັ່ງໃດກໍບໍ່ອອກ ໄລ່ຈັ່ງໃດບໍ່ອອກ ໃຊ້ເວລາດົນແຫຼະໄລ່ ໝໍພະທຳຫຼາຍຄົນຫຼາຍໆບ້ານໄປໄລ່ ຄູບາອາຈານກໍໄລ່ ບໍ່ຈັກເປົ່າ ບໍ່ຈັກກົ້ນ ລົດນ້ຳມົນ ສາລະພັດແນວ ແລ້ວແຕ່ຊິເຮັດ ຮ້ອງ ຫາກມັນເກັ່ງເດ້ ມັນແຂງເດ້ ມັນຫ້ຽນແຮງ ໄລ່ຈັ່ງໃດກໍບໍ່ອອກ ໄລ່ຈັ່ງໃດບໍ່ອອກ. ບາດນີ້ເຂົາຖາມວ່າ ມຶງຢູ່ໃສ? ມຶງຊິອອກຫຼືບໍ່ອອກ? ມຶງຢູ່ໃສດຽວນີ້? ມຶງບອກມາ. ເຂົາກໍຕີເດ້ ເຂົາກໍຕີບໍ່ແຮງເນາະ ຄັນເດັກນ້ອຍ ຄັນຜູ້ໃຫຍ່ກໍຕີແຮງໆເດ້ ຢ້ານແບບວ່າເວລາປອບອອກແລ້ວມັນຊິເຈັບເດ້ ຊ້ຳໝົດໃດໂຕເດັກນ້ອຍ ຄັນໄປຕີແຮງເອົາເຖິງຂັ້ນວ່າອັນຕະລາຍເນາະ ອັນຕະລາຍ ຕ້ອງຄຳນຶງເຖິງຈຸດນີ້ນຳເນາະ. ບໍ່ແມ່ນວ່າຕອນຜີເຂົ້າແລ້ວມັນກໍບໍ່ຈັກເຈັບດອກ ບັດອອກແລ້ວບາງທີມັນຊິຊ້ຳໃນຕາຍລູກເຂົາເນາະ ພີ່ນ້ອງເນາະ. ກໍໄລ່ສ່ຳທີ່ເຮົາໄລ່ໄດ້ຫັ້ນແຫຼະເນາະ ຈົນໃຫ້ອອກແລ້ວ ບໍ່ແມ່ນວ່າຊິຕີເອົາຕີເອົາເນາະ ຈົນຫຼັງລາຍຊ້ຳໃນກໍບໍ່ແມ່ນແຫຼະເນາະ. ບັດທີນີ້ຫັ້ນ ເຂົາສອບຖາມໄປສອບຖາມມາເນາະພີ່ນ້ອງ ບອກວ່າກູຢູ່ທົ່ງວ່າຊັ້ນ ຢູ່ທົ່ງນີ້ແລ້ວ ເຮືອນມຶງຢູ່ບ່ອນໃດບ່ອນໃດ ກໍຖາມ ຢູ່ໂຮງ ຢູ່ທົ່ງ ຢູ່ໃກ້ວັດວ່າຊັ້ນ ຫາກບໍ່ບອກຊື່ ມຶງຊື່ຈັ່ງໃດກໍບໍ່ບອກ. ເຂົາກໍສົງໄສເດ້ ທຳອິດເນາະ ສົງໄສວ່າລາວຕ້ອງເປັນຕາໄຊເດ້ ເພາະຕາໄຊຮຽນຂອງ ຕາໄຊນີ້ແມ່ນຮຽນຂອງ ເຂົາກໍສົງໄສເນາະ ສົງໄສແຕ່ວ່າກໍບໍ່ທັນຫານເວົ້າ ເພາະເຮົາບໍ່ມີຫຼັກຖານອີ່ຫຍັງຫັ້ນນະ ບໍ່ໄດ້ອອກປາກວ່າຈິນຜູ້ນັ້ນຜູ້ນີ້ເດ້ ບໍ່ໄດ້ອອກຊື່ຂອງຕົວເອງ ເຂົາກໍເລີຍຊອມເບິ່ງກ່ອນເນາະ ກໍອອກ ອອກ ດົນໆມາກໍເຂົ້າຄົນບ້ານໃຕ້ອີກ ບາດນີ້ເຂົ້າຄົນບ້ານໃຕ້ ເປັນຄົນເຖົ້າແດ່ ກໍຄົນເມື່ອຍງ່າຍເນາະ ຄົນເຖົ້າກໍຈິດອ່ອນແດ່ຫຍັງຊີ້ນະ ປາກົດວ່າບໍ່ຍັງເວີຍ ໄລ່ແດ່ກໍບໍ່ອອກ ຕາເສືອກຕາສົນເຂົ້າ ຕີນກອບມືງໍເຂົ້າ ອີ່ຫຍັງຊີ້ ຕາຄ້າງ ຕາຍຄາທີ່ ຄັນຕາຍຈັ່ງຊັ້ນແຫຼະເນາະ ຫຼາຍຟ້າຫຼາຍປີມາກໍຕາຍເລື້ອຍໆຢູ່ ຈັກໜ້ອຍເດັກນ້ອຍ ຈັກໜ້ອຍຄົນເຖົ້າ ບາດນີ້ອອກປາກເດ້ ບາດນີ້ອອກປາກ ອອກປາກວ່າ ກູນີ້ ມຶງບໍ່ຈັກບໍ່ ກູນີ້ຊື່ໄຊ ມຶງບໍ່ຈັກບໍ່ ກູອີ່ບັກໄຊ ໃຜຊິມາເກັ່ງທໍ່ບັກໄຊ ວ່າຊັ້ນເດ້. ໂອ້ຍ ເຂົາກໍຈັກໂລດແຫຼະ ເຂົາກໍເຂົ້າໃຈໂລດແລ້ວວ່າ ໂອ້ ຕາໄຊແທ້ແລ້ວ ວ່າຊັ້ນ ແມ່ນແທ້ ຕາໄຊແລ້ວ ອອກປາກແລ້ວນີ້ ເຂົາກໍຈື່ໄວ້ ຈື່ໄວ້ ເຂົາກໍຕັກເຕືອນບອກ ເຂົາບອກໃຫ້ໄລ່ ເຂົາບອກວ່າໃຫ້ຫອບເຄື່ອງຫອບຂອງໜີ ບໍ່ໃຫ້ຢູ່ ເຂົາບໍ່ໃຫ້ຢູ່ລະໂລກນີ້ ໃຫ້ໜີ ເຂົາວ່າຊີ້. ລາວກໍບໍ່ຍອມຮັບຕົວເອງໃດ ວ່າລາວເປັນປອບ. ຕອນໄປເຂົ້າເຂົາເຈົ້າກໍ ລາວກໍບອກ ຫຼັງຈາກອອກ ຫຼັງຈາກອັນເຂົາຕາຍແລ້ວເນາະ ເຂົາຕາຍແລ້ວເຂົາກໍໄປບອກ ໄປບອກ ເຂົາກໍໄປຕັກເຕືອນບອກ ລາວວ່າ ທຳອິດລາວບໍ່ຍອມຮັບເຂົາ ແຕ່ວ່າລາວໄປເວົ້າກັບຄົນຄົນອື່ນອີກ ເພາະວ່າລາວວ່າແຊບ ກິນອີ່ນັ້ນແຊບເປັນແຊບ ວ່າຊັ້ນ ຫວານເປັນຫວານ ວ່າຊັ້ນ. ນຶກພາບໄປກໍຄືມັນຊິວ່າຄືກິນຊອຍຈຸບໍ່ເນາະ ອັນນີ້ບ່າວລອນກໍບໍ່ຮູ້ເນາະ. ແຕ່ວ່າທາງຄະນະບ້ານ ທາງການປົກຄອງບ້ານເນາະ ຄະນະປົກຄອງບ້ານ ຫຼືວ່າເຖົ້າແກ່ແນວໂຮມ ຫຼືວ່າຜູ້ໃຫຍ່ໄດ້ໄປບອກເນາະ ວ່າໃຫ້ເຈົ້າ ເຂົາຮູ້ໂຕເຈົ້າແລ້ວ ໃຫ້ເຈົ້າຫັ້ນໜີຈາກບ້ານ ຫອບສິ່ງຫອບຂອງໜີສາ ໄປຢູ່ບ່ອນໃໝ່. ລາວກໍບໍ່ຍອມຮັບວ່າລາວເປັນເນາະ ແຕ່ມັນຖືກຊ່ວງເວລາບາດໃດບາດໜຶ່ງ ລາວຢາກເວົ້າ ລາວກໍເວົ້າອອກມາເອງລາວ ແຕ່ວ່າບໍ່ໄດ້ເວົ້າໃຫ້ພວກທີ່ໄປຕັກເຕືອນ ຫາວ່າໃຫ້ໜີຫັ້ນເນາະ ໄປເວົ້າກັບຄົນອື່ນວ່າ ກິນດູອີ່ນັ້ນຫັ້ນແຊບໆ ຫວານຈ້ອຍໆ ວ່າຊັ້ນ. ໂອ້ຍ ເຂົາກໍຢ້ານແນ່ເນາະ ບັດນີ້ເນາະ ເຂົາກໍຢ້ານແນ່ເນາະ. ບັດນີ້ເຂົາກໍເລີ່ມ ເລື່ອງມັນກໍເລີ່ມບານປາຍ ມັນກໍເລີ່ມລັງໄປແລ້ວບັດນີ້ເດ້ ເລື່ອງຜີປອບເຂົ້າຄົນນີ້. ເຂົາກໍຮູ້ວ່າຕາໄຊ ຕາໄຊແທ້ແຫຼະ ລາວຮຽນສິ່ງຮຽນຂອງ ລາວຜິດຂອງແລ້ວນີ້ ລາວລອງຂອງມານີ້. ມານີ້ມື້ນັ້ນເນາະ ມື້ນັ້ນ ບັດມື້ສຸດທ້າຍ ບັດຕອນເຂົາຊິໄລ່ເພິ່ນໜີອີ່ຫຼີໄດ໋ນີ້ ມາເຂົ້າອັນນັ້ນອີກ ມາເຂົ້າຄົນຢູ່ບ້ານໃນອີກ ຢູ່ບ້ານກາງ ມາເຂົ້າຄົນຢູ່ບ້ານກາງ ມາເຂົ້າຄົນຢູ່ບ້ານໃນອີກ. ບັດນີ້ຄັນໄປເຂົ້າເຂົາຈັ່ງຊັ້ນແລ້ວ ອອກປາກວ່າຕາໄຊອີກແລ້ວ ກູອີກແລ້ວ ມຶງໃຜ ມຶງຊິເກັ່ງບໍ່ ກູນີ້ແລ້ວ ວ່າຊັ້ນ ບັກໄຊ ວ່າຊັ້ນນະ. ບາດນີ້ໄປເຂົ້າຄົນຢູ່ບ້ານໃນ ບາດນີ້ລຸງເນາະ ບ່າວລອນຂໍໃສ່ຊື່ນາມສົມມຸດລາວວ່າລຸງທົງເນາະ ພີ່ນ້ອງເນາະ ເປັນລຸງຂອງບ່າວລອນເອງເນາະ ເປັນລຸງຂອງບ່າວລອນເອງ. ລາວໄປເບິ່ງໃນເຫດການທີ່ວ່າເຂົ້າລູກເຂົາເຈົ້າຢູ່ບ້ານກາງ ຢູ່ບ້ານໃນຫັ້ນເນາະ ລາວວ່າ ມຶງຊິມາເຂົ້າເຂົາຢູ່ນີ້ໄດ ໃຫ້ອອກໄດ ລາວກໍເລີຍວ່າຫັ້ນນະເນາະ ມຶງອອກດຽວນີ້ ມຶງຊິມາເຂົ້າເຂົາຢູ່ນີ້ໄດ ມຶງກິນຄົນໄປຫຼາຍຄົນແລ້ວ ມຶງຊິມາເກັ່ງແທ້ ວ່າຊີ້ນະ. ຊີ້ໄດ໋ ບາດນີ້ ຊີ້ໜ້າລຸງທົງເນາະ ເອີ້ນບັກໂລດໄດ໋ ບັກທົງ ວ່າຊັ້ນ ຂໍໂທດຂໍອະໄພນຳ ໃຊ້ຄຳສັບແບບນີ້ເນາະ ບັກທົງ ມຶງຢ່າມາເກັ່ງກັບກູຫຼາຍ ມຶງຄັກບໍ່ ມຶງມາເກັ່ງກັບກູ ມຶງມາລອງກັບກູເບິ່ງ ວ່າຈັ່ງຊີ້ໄດ໋ ມຶງຊິມາເກັ່ງກັບກູແທ້ ວ່າຊັ້ນ. ບາດນີ້ລຸງລາວຈົນສະຫຍົບໄປແລ້ວ ລາວວ່າ ໂອ້ຍ ມັນຄືຮູ້ວ່າ ມັນຄືເກັ່ງແທ້. ບາດນີ້ຫຼັງຈາກນັ້ນເຂົາໄລ່ ພະຍາຍາມໄລ່ໃຫ້ອອກຈາກຄົນ ເພາະວ່າໄປເຂົ້າຄົນເດ້ ໄປສິງຮ່າງຄົນບໍ່ແນວໃດແຫຼະ ເຂົາມີມົນຄອບຄຸມລະບົບແນວໃດ ເຮົາບໍ່ເຂົ້າໃຈເນາະ. ອັນນີ້ມັນເປັນເຫດການແບບລັກສະນະນັ້ນ ອັນລຸງລາວກໍເວົ້າ ແມ່ນວ່າ ຄ້າຍໆວ່າໂຕຄົນນັ້ນ ຖືເປັນປອບຫັ້ນ ຢູ່ເຮືອນພຸ້ນ ຢູ່ເຮືອນພຸ້ນ. ແຕ່ວ່າມັນມີອີກລັກສະນະໜຶ່ງ ແບບວ່າມາສິງຄົນຢູ່ໃນບ້ານ ມາເຂົ້າຄົນຢູ່ໃນບ້ານ. ມັນມີອິດທິລິດ ທິດພະອຳນາດແນວໃດເຮົາບໍ່ເຂົ້າໃຈ ທີ່ວ່າເຂົາສາມາດຄອບຄຸມຜູ້ທີ່ເຂົ້າຫັ້ນນະ ໃຫ້ຢູ່ໃນພາຍໃຕ້ອຳນາດຂອງເຂົາ ໃຫ້ຢູ່ພາຍໃຕ້ອຳນາດຂອງເຂົາ. ບາດນີ້ລຸງທົງລາວວ່າ ຄັນຕາໄຊແທ້ໆ ລາວຊິໄປຈອບເບິ່ງວ່າ ຕາໄຊນີ້ຢູ່ເຮືອນແທ້ບໍ່? ຢາກເຂົ້າໃຈນະ ສົມມຸດວ່າຄັນຕາໄຊເປັນໂຕຄົນໂຫຢູ່ນີ້ ຄືເຮົາເຈົ້າຂ້ອຍນີ້ ຄັນລາວມາເຂົ້າຄົນນີ້ ບັນຫາວ່າຄັນເຂົ້າຄົນນະ ຄືວ່າເອີ້ນຕາໄຊນີ້ມາ ເປັນຕາໄຊນີ້ເປັນຄົນເຂົ້າເນາະ ເປັນປອບ ຢາກຮູ້ວ່າໂຕເປັນໆລາວຕາໄຊນີ້ຢູ່ເຮືອນບໍ່? ລຸງທົງກໍລົງເຮືອນ ເລັ່ງໄປຫາ ຊິເມືອເຮືອນລາວມື້ໃດ ຊິໄປເບິ່ງໃຫ້ມັນຄາຫູຄາຕາລາວ ວ່າຈັ່ງໃດເນາະ ລາວຢູ່ເຮືອນບໍ່? ລາວເຮັດຫຍັງຢູ່ເນາະ? ແຕ່ວ່າຊ່ວງນັ້ນມັນກໍເປັນຊ່ວງແບບວ່າ ເຂົ້າກຳລັງສຸກ ເດືອນ 11 12 ເຂົ້າກຳລັງສຸກເນາະ ກຳລັງອອກຮວງ ຢູ່ນອກບ້ານເນາະ ເຮືອນລາວຢູ່ນອກບ້ານເນາະ ເຮືອນຕາໄຊຢູ່ແປວັດພຸ້ນ. ບາດນີ້ມາເຂົ້າຄົນຢູ່ໃນບ້ານເນາະ ບາດນີ້ລຸງກໍເລີຍຍ່າງຕັດທົ່ງໄປເນາະ ກຳລັງຍ່າງອອກໄປໄດ້ໄຮ່ນາໜຶ່ງສອງໄຮ່ນາແຫຼະ ຈາກໝູ່ບ້ານນະ ຈາກທ້າຍໝູ່ບ້ານໄປ ເຫັນຕາໄຊນັ່ງຈອບຢູ່ ຈອບຢູ່ຄັນນາ ສັງເກດການວ່າເຂົາຊິເວົ້າຈັ່ງໃດກັບເພິ່ນ. ຄ້າຍໆວ່າເຂົາຊິເວົ້າອີ່ຫຍັງກັບເພິ່ນເນາະ. ພໍດີລຸງຍ່າງໄປ ພໍດີໄປເຫັນຕາໄຊຢູ່ກັບໄຮ່ນາ ລາວໝູບຢູ່ ລາວນັ່ງຢູ່ຈັ່ງຊີ້ ບັງກົກເຂົ້າ ກົກເຂົ້າມັນກະຖອກສູງເນາະ ກົກເຂົ້າເອີ້ນວ່ານາປີ ຫົວປີ ເອີ້ນວ່າເຂົ້າລໍຫົວປີ ມັນຈະກົກສູງເນາະ ແນວພັນເຂົ້າແຕ່ກ່ອນມັນຊິກົກສູງ ລາວຈະໄປໝູບຢູ່ບົນໄຮ່ນາຫັ້ນ ທ້າຍໝູ່ບ້ານປະມານສອງສາມໄຮ່ ຈາກທ້າຍໝູ່ບ້ານໄປ. ບາດນີ້ທາງເມືອເຮືອນລາວແຫຼະ ລາວກໍໄປໝູບຢູ່ຫັ້ນ ພໍດີລາວກໍເຈີໜ້າກັນກັບລຸງເລີຍ ລາວເວົ້າ ລາວຊີ້ໜ້າເລີຍ ເວົ້າແບບຢູ່ເຮືອນເລີຍ ຢູ່ເຮືອນລາວຊີ້ໜ້າເລີຍເທື່ອໜຶ່ງວ່າ ມຶງຢ່າມາເກັ່ງກັບກູ ກູນີ້ແຫຼະບັກໄຊ ມຶງຊິເກັ່ງກັບກູບໍ່ບັກທົງ ວ່າຊີ້ນະ. ບາດນີ້ລົງເຮືອນໄປແລ້ວ ໄປພໍ້ລາວຢູ່ໄຮ່ນາອີກ ລາວຊີ້ໜ້າອີກ ມຶງຢ່າມາເກັ່ງກັບກູ ບັກທົງ ມຶງຊິເອົາຈັ່ງໃດກັບກູ ເວົ້າຊີ້ໂລດໃດ໋. ໂອ້ ລຸງທົງກໍຢ້ານແຫຼະເນາະ ຂອງລາວເປັນປອບເດ້ ຊິໄປເກັ່ງກັບລາວ ຈັ່ງລາວກິນຫົວເຈົ້າ ແມ່ນແຕ່ວ່າ ບ່າວລອນມະໂນພາບ ບ່າວລອນຄິດວ່າ ບ່າວລອນຊິອະທິບາຍແບບນີ້ເນາະ ພີ່ນ້ອງເນາະ. ຄ້າຍໆຄືຜີປອບນີ້ ຫຼືວ່າຕາໄຊນີ້ນະ ຄ້າຍໆຄືຜູ້ກຳກັບ ກຳກັບໜັງ ເປັນຜູ້ກຳກັບ ເປັນກຳກັບ ຄັນແມ່ນນຳເລື່ອງກໍເປັນຫົວໜ້າວົງ ວ່າງ່າຍໆຊະ. ບາດນີ້ຜູ້ສະແດງຢູ່ຫັ້ນກໍຄືຢູ່ເຮືອນພຸ້ນ ຜູ້ສະແດງຢູ່ຫັ້ນ ຜູ້ສະແດງວ່າຜີເຂົ້າ ຜີເຂົ້າເຈົ້າສູນຫັ້ນນະ ຕາເສືອກຕາສົນຊິເວົ້າໄປເລີຍຊີ້ ບັດຕາໄຊພີ້ເປັນຜູ້ສັ່ງການ ຈັກລາວມີທິພະອຳນາດອີແນວໃດ ຫຼືວ່າລາວມີມົນເວດມົນກົນຄາຖາແນວໃດເຮົາບໍ່ຈັກ ຜີປອບເນາະ ມັນໄປເຂົ້າຄົນ ແຕ່ວ່າຄົນໄປຈອບຢູ່ໄຮ່ນາ ຈອບຢູ່ທ້າຍໝູ່ບ້ານ ຊິວ່າລາວເວົ້າຢູ່ພຸ້ນບໍ ລາວເວົ້າຢູ່ລາວເອງພຸ້ນ ລາວເວົ້າວ່າ ເຊັ່ນຕົວຢ່າງວ່າລາວເວົ້າກັບລຸງນີ້ ລາວເວົ້າວ່າມາ ລາວຊີ້ໜ້າ ອັນຜູ້ຊີ້ໜ້າຫັ້ນບໍ່ແມ່ນວ່າໃຜໃດ ແມ່ນຜູ້ທີ່ເພິ່ນໄປເຂົ້າຫັ້ນເນາະ ລູກເຂົາຜູ້ທີ່ເຂົາໄປເຂົ້ານະ ເວົ້າເປັນເດັກນ້ອຍ ແຕ່ວ່າເວົ້າຄືຜູ້ໃຫຍ່ນີ້ ສຽງກໍເປັນແບບສຽງຕາໄຊເນາະ ສຽງຄົນໃຫຍ່ເວົ້າ ຕົວຢ່າງວ່າ ບັກທົງ ມຶງຢ່າມາເກັ່ງກັບກູ ມຶງຢ່າມາເກັ່ງກັບກູ ມຶງຊິເອົາຫຍັງກູ ກູບັກໄຊ ມຶງຢ່າເກັ່ງ ຈັ່ງຊີ້ນະ. ລາວກໍລົງເຮືອນເລັ່ງໄປ ຊິໄປເບິ່ງຕາໄຊວ່າຢູ່ເຮືອນບໍ່ ແລ້ວໄປພໍ້ກັນຢູ່ໄຮ່ນາ ຈະໆໜ້າກັນເລີຍກັບຕາໄຊ ຕາໄຊຈອບຢູ່ໄຮ່ນາ. ທ່ານຜູ້ຊົມລອງຄິດວ່າມັນເປັນຈັ່ງໃດ ຄືເປັນຈັ່ງຊັ້ນ? ລາວຄອບຄຸມໄດ້ບໍ່? ຄອບຄຸມລູກເຂົາເຈົ້າຢູ່ໃນເຮືອນ ຄອບຄຸມລູກເຂົາເຈົ້າຢູ່ໃນບ້ານ ທີ່ວ່າໄປເຂົ້າເຂົາ ມັນຊິກິນໃຫ້ໄດ້ ວ່າງ່າຍຊະ. ແບບນີ້ກໍມີ ມັນເປັນແບບນັ້ນ. ຜີປອບນີ້ມັນເປັນແບບນັ້ນ ໄປກິນເຂົາແບບນັ້ນ. ອັນເວົ້າເລື່ອງຜີໂພງມັນກໍຕ່າງຫາກເນາະ ຜີປອບ ອັນນີ້ຜີປອບເດີພີ່ນ້ອງເດີ. ບາດນີ້ຫາເລື່ອງມັນແຕກແຮງແລ້ວເດ້ ເຂົາຫຼັ່ງເບິດບາດ ເຂົາຮູ້ຈັກເພິ່ນລະຄັກແລ້ວເດ້ ຫຼາຍເທື່ອແລ້ວ ເຂົາຊອມເພິ່ນຫຼາຍເທື່ອ ເຂົາກໍໄລ່ເພິ່ນໜີ. ບາດນີ້ລູກເຕົ້າເຫຼົ່າຫຼານເພິ່ນກະໜີໄປນຳກັນເລີຍ. ຕອນນັ້ນບ່າວລອນຍັງເປັນເດັກນ້ອຍ ແລ່ນແດ່ໆ ແຕ່ວ່າຕອນເຂົາຂົນເຄື່ອງລົງເຮືອແລ້ວ ບ່າວລອນຈື່ໄດ້ ແຕ່ວ່າບໍ່ຈື່ທັງໝົດທຸກຂັ້ນຕອນເນາະ ທຸກຂັ້ນຕອນ. ຕອນຜີເຂົ້າຫັ້ນ ຄືບ່າວລອນເລົ່ານີ້ແມ່ນລຸງເວົ້າໃຫ້ຟັງ ແຕ່ວ່າມື້ທີ່ລາວໄປຫັ້ນ ທີ່ເຂົາໄລ່ລາວຫັ້ນ ບ່າວລອນຈື່ໄດ້ຄາຕາເລີຍ. ຕອນເຂົາໃຫ້ລາວໄປລົງເຮືອຂົນເຄື່ອງຂົນຂອງ ເຮືອຈັກລຳບັກໃຫຍ່ເນາະ ເຮືອຈັກລຳບັກໃຫຍ່ ມີເຂົ້ານ້ຳຖ້ຳປາ ແລ້ວເຂົາໄລ່ລາວໜີ ເຮືອນລາວກໍມ້າງໜີໄປເບິດ. ໄປຢູ່ໃສພີ່ນ້ອງ? ໄປຢູ່ບ່ອນເຂົາປົວຜີປອບ ເຂົາຮັກສາຜີປອບ ກໍຄືໄປນາກະສັງພີ່ນ້ອງ ໄປນາກະສັງປັດຈຸບັນນີ້ ໄປນາກະສັງ. ຄືຜູ້ໃດເປັນປອບນີ້ ຢູ່ບ້ານໃດກະຢ່າ ເມືອງໃດກະຢ່າ ເຂົາເຈົ້າໄລ່ໄປບ່ອນດຽວເນາະ ໃນເຂດເມືອງໂຂງ ເຂົາເຈົ້າໄລ່ໄປນາກະສັງ ໄປປິ່ນປົວ ໄປຮັກສາ ໄປປິ່ນປົວຮັກສາພີ່ນ້ອງ. ເພາະວ່າເຊື່ອກັນວ່າ ເວລາໄດ້ໄປແລ້ວຫັ້ນ ໄປປິ່ນປົວແລ້ວມັນຊິເຊົາ ເພາະວ່າມີໝໍປົວ. ວິທີກຳມະວິທີການປົວຂອງເຂົາ ດຽວບ່າວລອນຊິເວົ້າສູ່ຟັງຂັ້ນຕໍ່ໄປເນາະ. ບາດນີ້ເຂົາກໍໄລ່ຕາໄຊໜີແຫຼະ ເຂົາກໍເບິດບ້ານເບິດເມືອງ ເຂົາໄລ່ ຂັບໄລ່ລາວ ເຂົາໄປບອກກຸ່ມບ້ານເນາະ ປະທານຕາແສງ ແຕ່ກີ້ມັນມີຕາແສງໃດ໋ ຕາແສງ ຄືປັດຈຸບັນນີ້ກະເອົາຕາແສງມານຳໃຊ້ຄືນ ຄືມີຕາແສງ. ຕໍ່ມາກະປັດຈຸບັນນີ້ກະແມ່ນມີແຕ່ກຸ່ມເນາະ ນີ້ກະຊິເລີ່ມເອົາຕາແສງເຂົ້າມາຄືນເນາະ. ບາດນີ້ກະພໍ່ບ້ານ ຄະນະແນວຕັ້ງ ຈັດຕັ້ງແນວໂຮມອີ່ຫຍັງຕ່າງໆ ຜູ້ອາວຸໂສ ຜູ້ຊົງຄຸນວຸດທິອາວຸໂສອີ່ຫຍັງຢູ່ໃນບ້ານແຫຼະ ຫຼືວ່າຊາວບ້ານຊາວເມືອງແຫຼະ ເຂົາເຈົ້າກະໄລ່ແຫຼະ ໄລ່ໜີ ໃຫ້ໜີ ໃຫ້ໜີ ເຂົາບອກ ໃຫ້ເວລາພາຍໃນ 2 ວັນ ໃຫ້ໜີ ໃຫ້ເກັບເຄື່ອງເກັບຂອງໜີໄປຢູ່ນາກະສັງ ໄລ່ໜີ. ບາງ ທຳອິດກໍບໍ່ຢາກໄປໃດ໋ ບໍ່ຍອມຮັບວ່າຕົວເອງເປັນ. ບາດນີ້ເຂົາໄລ່ ເຂົາບໍ່ໃຫ້ຢູ່ອີ່ຫຼີດອກ ບາດນີ້ກໍໜີ. ບາດນີ້ຄັນໜີແລ້ວກໍລົງເຮືອແລ້ວ ທຳອິດຫັ້ນມີແຕ່ຕາໄຊໄປກ່ອນ ລູກຊາຍເຂົາເຈົ້າໄປສົ່ງ ເຂົາເຈົ້າກໍມີລູກມີເຕົ້າເນາະ ແລ້ວຕໍ່ມາລູກເຕົ້າເຂົາເຈົ້າກໍຍ້າຍໄປຢູ່ນຳກັນເບິດ ໜີໄປຢູ່ນຳກັນເບິດ. ບ້ານເມືອງແຕ່ກ່ອນນາກະສັງກໍຍັງບໍ່ທັນມີຄົນຫຼາຍ ເຂົາກໍມີດິນຈັດສັນໃຫ້ປະຊາຊົນຢູ່ເນາະ ເຂົາເຈົ້າກໍໄປທຳຢູ່ທຳກິນ ເຂົາໄປສ້າງສາພັດທະນາ ເຂົາໄປປູກເຮືອນປູກຊານໃໝ່ຢູ່ພຸ້ນ ແລ້ວກໍປິ່ນປົວຕົວເອງຢູ່ແຖວນາກະສັງ. ມັນຈະມີບ່ອນປົວເນາະ. ບາດນີ້ຕອນເຂົາໄປ ບ່າວລອນຈື່ຢູ່ ບ່າວລອນງອຍກະດິງຢູ່ແຄມເມືອງທ່າເນາະ ເຂົາໄລ່ລາວໜີ ເຂົາຈະເອົາປືນ AK ແລະກະປືນ M16 ແລະກະຫຼາຍກະບອກແຫຼະ ເປັນປະເພດຂອງປືນຂອງກອງຫຼອນບ້ານເນາະ ພີ່ນ້ອງເນາະ ພວກຕາແສງ ພວກກຸ່ມນະເນາະ ພີ່ນ້ອງ. ບາດນີ້ອວຍເຮືອໜີ ຊ່ວງນັ້ນນ້ຳມາກເນາະ ຊ່ວງນັ້ນ ເພາະວ່າຊ່ວງກ່ຽວເຂົ້າ ເຂົ້າກຳລັງສຸກເຕັມໄຮ່ນາເນາະ ເຂົາເຈົ້າກໍໃຫ້ໜີໃນຕອນນັ້ນເລີຍເດ້ພີ່ນ້ອງ. ບາດນີ້ເຂົາຍິງປືນຂະໜາບເລີຍເດ້ພີ່ນ້ອງ ເຂົາຍິງປືນຂະໜາບລາວ ຍິງຂຶ້ນເທິງຟ້າ ຍິງແບບຍິງລົງນ້ຳ ຍິງແບບໃກ້ໆກັບເຮືອລາວຊິໄປ ເຂົາຍິງຂະໜາບ ເຂົາໄລ່ ຍິງມາແຕ່ເຮືອນລາວ ຍິງຕັງ ຕັງ ຕັງ ຍິງຕັງ ຕັງ ຕັງ ໄລ່ລາວໜີເລີຍ ລາວກໍໄປຢູ່ນາກະສັງ. ຕອນນີ້ລາວເສຍຊີວິດແລ້ວ ຕາໄຊ ລາວເສຍຊີວິດແລ້ວ ແຕ່ວ່າບໍ່ຮູ້ວ່າລາວເຊົາຈາກອາການເປັນຜີປອບບໍ່ ຫຼືວ່າບໍ່ເຊົາບໍ່ຮູ້ ແຕ່ວ່າເຂົາໄລ່ລາວໜີຈາກບ້ານໂລກເນາະ ເຂົາໃຫ້ໜີວ່າຊັ້ນຊະ. ແລ້ວໄປນາກະສັງຫັ້ນ ຜູ້ໃດເປັນປອບນີ້ ເຂົາຈະມີຕູບປູ່ຕາເຂົາ ຕູບຂອງປູ່ຕາ ແລ້ວກໍມີຄົນເປັນອາຈານທີ່ປົວປອບ ເຂົາເຈົ້າກໍທຸກວັນສິນເຂົາເຈົ້າຈະໄປປົວ ເຂົາໃຫ້ໄປທີ່ໜອງ ມັນຊິມີໜອງ ໜອງກໍຄືໜອງທົ່ວໄປຫັ້ນແຫຼະ ທີ່ເຮົາເຫັນແຫຼະ ໃນແຕ່ລະບ້ານກໍໜ້າຈະມີໜອງເນາະ ແຕ່ວ່າໜອງນີ້ມັນກະເປັນໜອງທີ່ວ່າມີຄວາຍມີງົວເຂົາລົງໄປຫຼິ້ນໄປກິນນ້ຳກິນໃນ ຄວາຍງົວມັນກະໄປເກືອກໄປ ອັນນີ້ເປັນໜອງທ້າຍໝູ່ບ້ານ ຢູ່ນາກະສັງເນາະ ໃກ້ໆກັບຕະຫຼາດ ແຖວຕະຫຼາດນາກະສັງເດີພີ່ນ້ອງ. ປັດຈຸບັນນີ້ ຄັນຜູ້ໃດຢາກຮູ້ວ່າໜອງທີ່ເຂົາປົວປອບຫັ້ນນະ ຄັນໄປແຖວນາກະສັງລະຖາມເຂົາວ່າໜອງທີ່ເຂົາປົວປອບມັນຢູ່ບ່ອນໃດວ່າຊັ້ນ ກະລອງໄປເບິ່ງ. ກະເປັນໜອງແບບທົ່ວໄປນີ້ແຫຼະ ມັນມີກົກໄມ້ໂປ່ງຫຸ້ມ ແລ້ວກະມີໄຮ່ນາທ້າຍໝູ່ບ້ານລະໄປ ແລ້ວມັນກະຈະມີໜອງ ໜອງກະບໍ່ໃຫຍ່ແຮງປານໃດດອກ ຢູ່ປະມານປານກາງນີ້ແຫຼະ ສ່ຳສີ່ຫ້າໄຮ່ນານີ້ແຫຼະ. ມັນກະເປັນໜອງ ມີຂີ້ຕົມ ມີນ້ຳຫັ້ນແຫຼະວ່າຊັ້ນຊະ. ຄັນວ່າຍາມແລ້ງນີ້ກະຢາກສີຂອດໆແດ່ ເປັນບວກເອົາຈຸອີຈິໄປຫັ້ນນະ ສ່ຳຄວາຍລົງໄປເກືອກຂີ້ຕົມອີ່ຫຍັງຫັ້ນນະ. ບາດນີ້ຍາມທຸກວັນສິນນີ້ ຖ້າບ່າວລອນຈຳບໍ່ຜິດເນາະ ເຂົາເຈົ້າກະໄປເຮັດພິທີເນາະ ໄປເຮັດພິທີອີ່ຫຍັງຕ່າງໆ ຜູ້ໃດເປັນປອບກະເປັນວ່າໄປເຮັດພິທີ. ຫຼັງຈາກເຮັດພິທີແລ້ວ ເຂົາກະໄລ່ລົງໜອງໄດ໋ພີ່ນ້ອງ ເອົາປືນໄລ່ຂະໜາບຍິງ ຫວິດຂ້າງຫວິດແອວນັ້ນ ໄລ່ໃຫ້ເຈົ້າລົງໜອງ ໄລ່ລົງໜອງແລ້ວໃຫ້ເຈົ້າເກືອກເຮົາມຸດ ມຸດເບິດຕົນເບິດໂຕເຮົາ ກະບໍ່ມີນະ ຄັນວ່າຍາມແລ້ງບໍ່ມີນ້ຳ ກະເອົາຂີ້ຕໍຂີ້ຕົມນີ້ລ້າງສະສາງຊ່ວຍລ້າງອີ່ຫຍັງຕ່າງໆ. ຊິວ່າເອີ້ນວ່າໜອງຈືດບໍ ແບບວ່າເວລາໄປລົງແລ້ວ ແບບວ່າຂອງສິ່ງທີ່ວ່າຮຽນມາ ທີ່ວ່າພາໃຫ້ເປັນປອບເປັນຜີຫັ້ນນະ ແມ່ນວ່າໃຫ້ເບິດໃຫ້ສ້ຽງໃຫ້ຫາຍໄປຫັ້ນນະພີ່ນ້ອງ. ຈາກອາການເປັນປອບຫັ້ນນະ ກະຊິເປັນແນວນັ້ນເນາະ. ອັນນີ້ເປັນໄສຍະສາດ ເປັນຄວາມເຊື່ອເດີພີ່ນ້ອງເດີ ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະ. ບາດນີ້ຫຼັງຈາກມຸດໜອງແລ້ວ ອາບນ້ຳຢູ່ໜອງຢູ່ຫຍັງແລ້ວຫັ້ນ ແລ້ວກະພຸ້ນໃດ໋ບາດນີ້ ໄປອາບນ້ຳຈາກເທິງທ່າເນາະ ເຂົາເອີ້ນວ່າທ່າບ້ານທ່າເຮືອ ຕັ້ງແຕ່ຢູ່ເໜືອພຸ້ນ ລະໄກເຕີບ ແລະເປັນກິໂລພຸ້ນ ບອກກະເທີນວ່າຄ້າຍໆວ່າເປັນ ສ່ຳວ່າເປັນກິໂລພຸ້ນແຫຼະ ແລ້ວກະລອຍຕາມນ້ຳຂອງລຽບຝັ່ງຕາຝັ່ງມາເລີຍ ຈົນມາຂຶ້ນຢູ່ເທິງທ່າຊື່ໜອງ ທີ່ວ່າບ່ອນປົວຄືເກົ່າເນາະ. ແລ້ວກະຜູ້ໃດເປັນລູກເປັນເຕົ້າ ເປັນຍາດຕິພີ່ນ້ອງ ຍາດມິດກັນ ກະແມ່ນວ່າເອົາສິ້ນເອົາຜ້າໄປໃຫ້ພໍ່ໃຫ້ແມ່ຖ່າຍເຄື່ອງເນາະ ຖ່າຍເຄື່ອງກະຄືເຄື່ອງຂອງເຮົາທີ່ວ່າເຮົານຸ່ງຕິດໂຕນີ້ ກະຖ່າຍອອກ ກະນຸ່ງເສື້ອນຸ່ງໂສ້ງໃໝ່ເຂົ້າໄປເນາະ. ກະເຮັດຈັ່ງຊັ້ນທຸກວັນສິນຈົນວ່າກວ່າຊິເຊົາເນາະພີ່ນ້ອງ ຈົນກວ່າຊິເຊົາໄດ໋ພີ່ນ້ອງ. ມີການເຮັດພິທົງພິທີກັນຄັກແນ່. ຫຼັງຈາກນັ້ນແລ້ວກະຈັ່ງໄລ່ລົງໜອງ ແລ້ວກະໄປລອຍນ້ຳລົງມາແຕ່ເທິງພຸ້ນ ລອຍນ້ຳຂອງລົງມາແຕ່ເທິງ ລ່ອງລົງມາເລີຍ. ຫຼັງຈາກນັ້ນກະຊິແມ່ນລະສະສາງຊ່ວຍລ້າງ ເອົາໄປໄຫຼນ້ຳຂອງຖິ້ມບໍ ເຮົາກໍອຸປະມາປຽບທຽບຄ້າຍໆແບບນັ້ນ. ແລະກະຄັນຜູ້ໃດບໍ່ມີລູກມີເຕົ້າກະແມ່ນວ່າປຽກເປຍລຽມເລຍຫັ້ນແຫຼະ ຂຶ້ນມາດ້ວຍຕົນເອງ ມາຖ່າຍເຄື່ອງຖ່າຍຂອງເອງຫັ້ນແຫຼະ. ຄັນວ່າຜູ້ໃດມີລູກມີເຕົ້າ ເຂົາເຈົ້າກໍຢາກໃຫ້ພໍ່ໃຫ້ແມ່ເຂົາດີນະ ບໍ່ຢາກໃຫ້ພໍ່ແມ່ເຂົາເປັນປອບນະ ເຂົາເຈົ້າກໍໄປລັດຖ້າຢູ່ເທິງທ່າທີ່ເຂົາຈະລອຍລ່ອງລົງມາຕາມແມ່ນ້ຳຂອງ ເຂົາເຈົ້າມາຂຶ້ນທ່າຕົວນັ້ນແຫຼະ ເຂົາເຈົ້າ ລູກຫຼານເຂົາເຈົ້າກໍໄປລໍຖ້າ ເພື່ອຊິເອົາສິ້ນເອົາເສື້ອເອົາແພໃຫ້ພໍ່ແມ່ເຂົາປ່ຽນ ກໍປົວຢູ່ແບບນັ້ນແຫຼະ ຈົນກວ່າວ່າຊິດີພີ່ນ້ອງ. ອັນນີ້ບ່າວລອນໄດ້ເຫັນແຫຼະເທື່ອໜຶ່ງ ແຕ່ວ່າບ່າວລອນເບິ່ງບໍ່ເບິດ ແຕ່ວ່າກໍສອບຖາມພີ່ນ້ອງ ເພາະວ່າມີປ້າຢູ່ນາກະສັງ ວ່າກຳມະວິທີເຂົາເຈົ້າເຮັດ ມັນເປັນຈັ່ງໃດຈັ່ງໃດເນາະ. ບ່າວລອນກໍໄປຖາມ ສອບຖາມເຂົາ ແຕ່ວ່າບ່າວລອນໄດ້ເຄີຍໄປພໍ້ຕອນພິທີເຂົາເຈົ້າເຮັດ ແຕ່ເຂົາເຈົ້າໄລ່ລົງໜອງຫັ້ນ ແຕ່ເບິ່ງບໍ່ຈົບ ຈົນວ່າເຖິງຂັ້ນວ່າເຂົາຂຶ້ນຈາກນ້ຳຂອງ ຫຼັງຈາກເຂົາມຸດນ້ຳໜອງແລ້ວ ເຂົາກໍຈະໄປລ່ອງໄຫຼລົງມາ ແລ້ວເຂົາເຈົ້າກໍຈະຂຶ້ນນະ ຂຶ້ນຈາກນ້ຳຂອງ ຖ່າຍເຄື່ອງຖ່າຍຂອງ ຖ່າຍສິ້ນຖ່າຍຜ້າວ່າຊັ້ນຊະ ລ້າງສະຊ່ວຍລ້າງແຫຼະ. ບ່າວລອນເບິ່ງບໍ່ຈົບເນາະ ວ່າງ່າຍໆຊະ ບ່າວລອນເຫັນແຕ່ຕອນເຂົາລົງໜອງເນາະ ແຕ່ວ່າບ່າວລອນໄດ້ຖາມປ້າທີ່ຢູ່ໃກ້ຄຽງຫັ້ນ ເຂົາເຈົ້າກໍເວົ້າສູ່ຟັງເນາະ ລາຍລະອຽດ. ແລ້ວຕອນນັ້ນນັ້ນ ບ່າວລອນໄປເຮືອນປ້າຢູ່ນາກະສັງ ໄປເຫັນແມ່ໃຫຍ່ໜຶ່ງເຖົ້າເດ້ ຖາມວ່າ ເຈົ້າມາຫຍັງນີ້? ລາວວ່າມາປົວ. ເອົ້າ ເຈົ້າເປັນຫຍັງເຈົ້າມາປວກ? ກໍເລີຍຖາມນະ ຖາມດ້ວຍຄວາມບໍ່ຮູ້ເນາະ ວ່າລາວມາຫຍັງ. ລາວໄປນັ່ງພັກຢູ່ບ່ອນເຮືອນປ້າແຫຼະ ແຕ່ວ່າແຖວນັ້ນເຂົາເຈົ້າກໍບໍ່ໄດ້ວ່າຜີປອບຜີຫຍັງ ເຂົາກໍບໍ່ໄດ້ຢ້ານຫຍັງ ເຂົາກໍທຳມະດາເດ້. ແຕ່ວ່າໄປເຂົ້າເຮືອນຜູ້ໃດແລ້ວກໍໄປນັ່ງກິນເຂົ້າກິນນ້ຳ ກໍເປັນຄືຄົນເຮົາປົກກະຕິນີ້ແຫຼະ ຕ່າງແຕ່ວ່າເຂົາຍອມຮັບ ບາງຄົນກໍຍອມຮັບຕົວເອງ ບາງຄົນກໍບໍ່ຍອມຮັບ ເສຍປຽບວ່າຕົວເອງເປັນຜີປອບ ວ່າເຂົາເວົ້າວ່າຕົວເອງເປັນຜີປອບກໍບໍ່ຍອມຮັບ ທັງໆທີ່ຮູ້ຢູ່ແກ່ໃຈວ່າຕົວເອງເປັນຜີປອບ. ແຕ່ວ່າບາງຄົນກໍຍອມຮັບວ່າຕົວເອງເປັນ ເຂົາກໍມາປິ່ນມາປົວເພື່ອຢາກໃຫ້ສ່ວງໃຫ້ເຊົາຫັ້ນນະພີ່ນ້ອງ. ບັດນີ້ບ່າວລອນຖາມແມ່ໃຫຍ່ນັ້ນວ່າ ແມ່ໃຫຍ່ ເຈົ້າເປັນຫຍັງເຈົ້າຈັ່ງມາອັນເມືອງອັນນັ້ນ ນາກະສັງນີ້ ເຈົ້າມາເຮັດຫຍັງ ມາປົວ ລາວວ່າ. ເອົ້າ ເຈົ້າເປັນຫຍັງ ລາວວ່າ. ເຂົາກໍວ່າ ຂ້ອຍເປັນນີ້ແຫຼະ. ເປັນອີ່ຫຍັງນະ? ເຂົາວ່າ ຂ້ອຍເປັນປອບ ລາວວ່າ. ເອົ້າ ຄັນເຂົາວ່າເຈົ້າເປັນປອບ ແລ້ວເຈົ້າເປັນອີ່ຫຼີບໍ່ນະ? ກໍວ່າຊັ້ນແຫຼະ ລາວວ່າ. ສະແດງວ່າລາວຍອມຮັບແລ້ວ ລາວຈຶ່ງເວົ້າແນວນັ້ນ. ເອົ້າ ເຈົ້າເປັນຫຍັງ ເຈົ້າເປັນ ແຕ່ກີ້ເຈົ້າໄປເຮັດຫຍັງມາ? ບ່າວລອນກໍເລີຍຖາມ. ລາວວ່າ ຮຽນມົນ ເກືອບເວົ້າ ຮຽນມົນຂອງໃຫຍ່. ລາວບອກວ່າຮຽນມົນຂອງໃຫຍ່. ກໍຄືບ່າວລອນເວົ້າຜ່ານມາແຫຼະວ່າ ຮຽນມົນຂອງໃຫຍ່ ກໍຄືເປັນພາບລວງຕາເນາະ ຮຽນມົນສະເໜ່ມະຫານິຍົມຫຍັງຕ່າງໆ ເຮັດໃຫ້ຄົນຕິດ ຄົນຫຼົງ ຄົນໄຫຼແຫຼະ ວ່າຊັ້ນຊະ. ຄັນເປັນສາວບໍລິການ ແມ່ນວ່າເຄີຍໄປໃຊ້ບໍລິການເທື່ອໜຶ່ງແລ້ວ ເຄີຍໄປລ້ອມລົມໃຊ້ບໍລິການເຊີຍຊົມແລ້ວ ແມ່ນວ່າຕິດເລີຍ ຢາກໄປເລີຍນະ ແມ່ນຫຍັງ ລູກໃຜເມຍ ຜົວໃຜເມຍໃຜກໍແລ້ວແຕ່ແຫຼະວ່າ ຄັນໄດ້ໄປໃຊ້ບໍລິການ ໄປລູບໄປຄຳ ໄປສຳຜັດຮ່າງຄີງນັ້ນ ກໍແມ່ນວ່າຕິດໃຈ ຢາກໄປເລີຍຢູ່. ຄັນວ່າເຫັນຂອງຄືວ່າໃຫຍ່ ໃຫຍ່ແທ້ໆ ຂອງຫັ້ນກໍໄດ້. ອັນນີ້ເວົ້າອຸປະມາປຽບທຽບໃຫ້ຟັງເນາະພີ່ນ້ອງເນາະ. ຫວັງວ່າຢູທູບມັນຊິບໍ່ແບນຂ້ອຍເນາະ ເພາະວ່າຂ້ອຍບໍ່ໄດ້ເວົ້າເລື່ອງແບບວ່າລາມົກອະນາຈານຈົນເກີນໄປເນາະ. ອັນນີ້ເວົ້າຄວາມຈິງ ຢາກໃຫ້ເຂົ້າໃຈເນາະ ຢາກໃຫ້ພີ່ນ້ອງໄດ້ເຂົ້າໃຈ. ລາວວ່າຮຽນມົນຂອງໃຫຍ່ ລາວວ່າ. ໂອ້ ບ່າວລອນກໍສອບຖາມລາວໄດ້ລະດັບໜຶ່ງເນາະ ແຕ່ວ່າບ່າວລອນກໍບໍ່ໄດ້ເຈາະລົງເລິກ ຢ້ານວ່າເຮົາໄປສໍ້ໄປສົນລາວຫຼາຍນະ. ບັດຫຼັງຈາກລາວໄປແລ້ວ ອອກຈາກເຮືອນປ້າແລ້ວ ເຮົາຈຶ່ງສອບຖາມປ້າ ປ້າກໍເລົ່າປະສົບການໃຫ້ຟັງ ວ່າແຕ່ກ່ອນເຄີຍເຫັນຜີປອບ ແລະກະຜີປອບນີ້ມັນເກີດມາຈາກຫຍັງແດ່ຫຍັງແດ່ ລາວກໍເລົ່າສູ່ຟັງ ເລື່ອງລາວຂອງທີ່ໄປທີ່ມາຂອງຄຳວ່າປອບນີ້. ແລະກະບ່າວລອນກະປະສົບພົບພໍ້ກັບຕົວຈິງທີ່ບ່າວລອນໄດ້ເຈີມາ ກໍຄືຕານ້ອຍແຫຼະ. ທຳອິດຫັ້ນບໍ່ຮູ້ວ່າລາວເປັນປອບວ່າຕາໄຊ ຈົນວ່າຮູ້ວ່າຕອນເຂົາເຈົ້າເອົາລາວລົງເຮືອແລ້ວ ເຂົາໄລ່ລາວໜີພີ້. ແລະຕໍ່ມາລຸງກໍມາເລົ່າສູ່ຟັງອີກ ໃນຕອນນັ້ນແຫຼະ ໃນປີນັ້ນແຫຼະ ທີ່ບ່າວລອນຍັງຕານ້ອຍນະ ຍັງນ້ອຍໆຢູ່ຫັ້ນແຫຼະ ແຕ່ວ່າບ່າວລອນຈຳຄວາມໄດ້ແລ້ວ. ຕອນນັ້ນແຫຼະ ເຂົາໄລ່ລາວໜີເລີຍ. ເຮືອນລາວບ່ອນຫັ້ນ ນາລາວກໍຂາຍອອກ ແລ້ວກໍເຮືອນລາວກໍ ເຮືອນລາວມັນເຄື່ອງໄມ້ ມັນເປັນເຮືອນໄມ້ເນາະ ໄມ້ລາວກໍຍັງດີຢູ່ ແຕ່ເຂົາກໍ ໃນບ້ານເຂົາເຈົ້າກໍຊື້ເອົາ ລາວກໍຂາຍອອກໄປເລີຍ ແລ້ວກໍເປັນດິນວ່າງ ດິນຮ້າງຢູ່ຫັ້ນ ບໍ່ມີໃຜຢູ່. ຕອນນີ້ກໍ ປັດຈຸບັນນີ້ມີຄົນໄປຊື້ດິນຕົວນັ້ນ ແລ້ວກໍດິນໄຮ່ນາລາວກໍຂາຍອອກເບິດ. ແລ້ວພໍ່ຕາໄຊນີ້ຕາຍ ແລ້ວກໍລູກເຕົ້າເຂົາເຈົ້າກໍຂາຍນາຂາຍໄຮ່ຕົວນັ້ນຖິ້ມເບິດ ມູນມັງສັງຂະຫຍາທີ່ວ່າຢູ່ລອນໂລງຫັ້ນນະພີ່ນ້ອງ. ອັນນີ້ຄືເອີ້ນວ່າເລື່ອງລາວຂອງຕາໄຊເນາະ ເລື່ອງລາວຂອງຕາໄຊທີ່ເປັນຜີປອບພີ່ນ້ອງ. ຮຽນໃນຢູ່ລອນໂລງນີ້ວຸ້ນກັນເລື່ອງຜີປອບກັນຫຼາຍຊ່ວງນັ້ນ. ໃຜກໍຢ້ານນະພີ່ນ້ອງ ຜູ້ໃດທີ່ວ່າຢ້ານນີ້ກໍຈົນວ່າໜັງຄີງຫຼຸດ ແຕ່ຄືວ່າໄດ້ສຳຜັດຕົວຈິງ ເຄີຍເຈີເຫດການນີ້ມາ. ບ່າວລອນເວົ້າຈັ່ງຊີ້ນີ້ ໂອ້ ຮຽກວ່າໜັງຄີງລຸກພຸ້ນໃດ໋. ເຫດການຜີເຂົ້າເຈົ້າສູນ ຫຼາຍຄົນ ບາງຄົນອາດຊິເຄີຍເຈີ ບ່າວລອນນີ້ເຈີມາຫຼາຍເທື່ອເດ້. ສິ່ງທີ່ມອງບໍ່ເຫັນ ຕາມອງບໍ່ເຫັນນີ້ ບໍ່ຕີ ບໍ່ຊ່າງ ບໍ່ຕີກໍຊະຄືຊ່າງເຮັດເດັ່ນພີ່ນ້ອງ ບໍ່ຈັກຊາກຈັກແຊກ ແລ້ວກໍເວົ້າໄປເລີຍ ເວົ້າຄືຄົນປົກກະຕິ ແຕ່ວ່າບໍ່ແມ່ນຄົນເຮົາ ເວົ້າວ່າມາແຕ່ບ່ອນຫັ້ນບ່ອນນີ້ ຊິກິນອີອັນນີ້ອີນີ້ ກູຊອມມາເບິ່ງມາດົນແລ້ວ ກູຊິກິນມັນ ຈັ່ງຊັ້ນຈັ່ງຊີ້ໃດ໋. ຊາມຊິອອກນີ້ບໍ່ແມ່ນງ່າຍ ເຂົາເຈົ້າໄລ່ ບໍ່ຈັກເຮັດພິທົງພິທີໄລ່ໜີ ຊາມຊິໄລ່ໜີ ເຂົາເຈົ້າກະ ຄັນເຂົາເຮັດໄລ່ໜີ ເຂົາກໍອັດຮູ ເຂົາເອີ້ນເຮັດພິທີອັດຮູບໍ່ໃຫ້ມັນເຂົ້າອີກ. ມັນເຄີຍມີຮູເຂົ້າແລ້ວມັນກໍເຂົ້າເລີຍ. ໝາຍຄວາມວ່າຄົນທີ່ມີຈິດອ່ອນ ຈິດໃຈອ່ອນ ຄົນທີ່ວ່າເຄີຍມີຜີເຂົ້າ ຫຼືວ່າມີຂອງເຂົ້າຈັ່ງຊີ້ນະ ມັນຈະເຄີຍເຂົ້າແລ້ວມັນຈະເຂົ້າເລີຍແຫຼະພີ່ນ້ອງ ແບບນີ້. ອັນນີ້ເລື່ອງລາວຂອງຜີປອບພີ່ນ້ອງ. ຜູ້ໃດເຄີຍປະສົບແບບຄືບ່າວລອນເລົ່າມາແດ່ ຫຼືວ່າມີເລື່ອງລາວ ຫຼືວ່າມີເລື່ອງລາວທີ່ວ່າເກີດຂຶ້ນໃນໝູ່ບ້ານຂອງຕົວເອງເນາະ ລອງແຊປະສົບການ ຫຼືວ່າຄອມເມັນມາໄດ້ເລີຍພີ່ນ້ອງເດີ. ຄອມເມັນມາເວົ້າມາວ່າກັນໄດ້ພີ່ນ້ອງ. ສຳລັບເລື່ອງນີ້ເນາະ ສຳລັບເລື່ອງຜີປອບຂອງບ່າວລອນທີ່ວ່າເລົ່າມາເລື່ອງຕາໄຊເປັນຜີປອບນີ້ ກໍຊິຈົບພຽງແຕ່ສ່ຳນີ້ເນາະພີ່ນ້ອງເນາະ. ຈົບພຽງແຕ່ສ່ຳນີ້ ແລ້ວກະສຸດທ້າຍ ບ່າວລອນຂໍຝາກຄາຖາເນາະ ຝາກຄາຖາ ຊຶ່ງໃຊ້ໄດ້ຈິງເນາະ ເປັນຄາຖາທີ່ວ່າປ້ອງກັນຕົວ ຫຼືວ່າເປັນຄາຖາໄລ່ຜີ ຫຼືວ່າປ້ອງກັນຜີກໍວ່າໄດ້ເນາະ. ຊຶ່ງວ່າບ່າວລອນໄດ້ໃຊ້ມາກັບຕົວເອງ ແລະກະສັດທາເຊື່ອເນາະ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ. ຖືວ່າເຮົາໄປ ຖ້າເຮົາມີສັດທາ ເຮົາມີຄວາມເຊື່ອເນາະ ຖືວ່າເຮົາໄປນຳໃຊ້ໄດ້ ເປັນຄາຖາປ້ອງກັນຕົວ ເປັນຄາຖາທີ່ວ່າໄລ່ຜີກໍວ່າໄດ້ ຫຼືວ່າເປົ່າຜູ້ເປົ່າຄົນທີ່ວ່າເຮົາມອງບໍ່ເຫັນ ເປັນຄົນທີ່ວ່າຊັກແຊກ ຕາເສື່ອມຕາສົ້ນ ຄ້າຍໆມີຂອງມາຖືມາຫຍັງ ເປັນບໍ່ສົມບົດສົມບາຍ ກໍສາມາດເປົ່າພົ້ນໄດ້ພີ່ນ້ອງ ຫຼືວ່າພາວະນາໄດ້ພີ່ນ້ອງ. ນີ້ເປັນຄາຖາ ບ່າວລອນເອົາມາສອງບົດ ເພື່ອໃຫ້ພີ່ນ້ອງໄດ້ນຳໄປໃຊ້ໃນຊີວິດຈິງເນາະ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເນາະ ເອົາໄປນຳໃຊ້ໃນຊີວິດຈິງ ແລ້ວກໍເອົາໄປຈົ່ມເນາະ ແລ້ວກະເປົ່າຜູ້ເປົ່າຄົນທີ່ບໍ່ສົມບົດສົມບາຍ ຫຼືວ່າຄົນໃຫຍ່ກໍດີ ເດັກນ້ອຍກໍດີ ນອນບໍ່ຫຼັບ ຮ້ອງໄຫ້ເບິດຄືນຊີ້ ເດັກນ້ອຍຊີ້ກໍເປົ່າໄດ້ ປ້ອງກັນພູດຜີປີສາດ ຫຼືວ່າແມ່ນົມແຕ່ຊາດໃດຊາດໃດທີ່ວ່າມາວຽນມາອ້ອມລ້ອມ ເຮັດໃຫ້ເດັກນ້ອຍນັ້ນບໍ່ຢູ່ດີມີແຮງ ຮ້ອງໄຫ້ເນາະ ເຈັບເປັນເອັນອຸ່ນວ່າຊັ້ນຊະ. ກໍຍ້ອນວ່າແມ່ແຕ່ຊາດປາງກ່ອນບໍ ຫຼືວ່າທີ່ເຂົາມາທັກທ້ວງ ທີ່ເຂົາມາຕິດຕາມນຳລູກເຂົາເຈົ້າແຕ່ກ່ອນເນາະ. ເພາະຄົນເຮົານີ້ວຽນວ່າຍຕາຍເກີດຫຼາຍຜູ້ຊາດຫຼາຍຟ້າຫຼາຍປີເນາະ. ບັດນີ້ເກີດຂຶ້ນມາແລ້ວ ຄືລູກຄືເຕົ້າ ເດັກນ້ອຍນີ້ ກະບາງເທື່ອແມ່ເຂົາເຈົ້າມານຳລູກເຂົາເນາະ ຫຼືວ່າສິ່ງທີ່ເຮົາບໍ່ເຫັນນະວ່າຊັ້ນຊະ ເປັນຜີປອບຜີໂປ່ງ ຫຼືແນວໃດທີ່ວ່າມັນມາຈ້ອງທີ່ທຳລາຍເນາະ ລູກເຕົ້າ ທີ່ວ່າເຮັດໃຫ້ນອນບໍ່ຫຼັບ ເຈັບເປັນເອັນອຸ່ນ ບໍ່ຢູ່ດີມີແຮງ ຖືວ່າສາມາດຈົ່ມຄາຖານີ້ປັດເປົ່າເນາະ ປັດເປົ່າໄດ້ເນາະ. ຕັ້ງນະໂມສາມເທື່ອ ຕັ້ງນະໂມສາມຈົບແລ້ວກໍເວົ້າເນາະ. ກໍຄືຄາຖາໂຕທີໜຶ່ງນີ້ເນາະ ຈົ່ມວ່າ ພຸດທັງ ອະລະຫັງ ພຸດທັງ ຣັກສາ ທຳມັງ ອະລະຫັງ ທຳມັງ ຣັກສາ ສັງຄັງ ອະລະຫັງ ສັງຄັງ ຣັກສາ ພູດຜີທັງຫຼາຍ ຄິດຮ້າຍຕົວຂ້າ ອະນັນຕາ ສູນເປົ່າເນາະ. ຈົ່ມສາມເທື່ອ ຕັ້ງນະໂມສາມຈົບ ແລ້ວກະຈົ່ມສາມເທື່ອ. ແລະຄາຖາໂຕທີສອງເນາະ ກະຄືເຮົາເຄີຍຄຸ້ນເຄີຍກັນ ຄືເຮົາໄຫວ້ພະແຫຼະພີ່ນ້ອງ ອິຕິປິໂສເນາະ ກະຄື ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສາທຳມະສາລະຖີ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ. ອັນນີ້ກໍຄືຕັ້ງນະໂມສາມເທື່ອ ແລ້ວກະຈົ່ມດ້ວຍຄາຖານີ້ລົງໄປເນາະພີ່ນ້ອງເນາະ. ນຳໄປປັບໃຊ້ໄດ້ເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວລອນກໍຊິຂໍຈົບໄວ້ແຕ່ພຽງສ່ຳນີ້ເນາະ. ຊື່ເລື່ອງວ່າ ຜີປອບຕາໄຊເນາະພີ່ນ້ອງເນາະ. ຂໍໃຫ້ມື້ນີ້ເປັນມື້ທີ່ດີສຳລັບທ່ານເດີພີ່ນ້ອງ, ສຳລັບທຸກໆທ່ານ ຢູ່ດີມີແຮງ ປັກກຸມຊຸ່ມເຢັນ ຕະຫຼອດປອດໄພ ມີຄວາມສຸກຄວາມຈະເລີນ ໝົດທຸກຄົນທຸກທ່ານເນາະພີ່ນ້ອງເນາະ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.